ແຂວງໄຊສົມບູນປັດຈຸບັນ, ໃນເມື່ອກ່ອນແມ່ນເຂດພິເສດໄຊສົມບູນ. ຊຶ່ງເຂດພິເສດໄຊສົມບູນເວລານັ້ນ ໄດ້ຮັບການສ້າງຕັ້ງຂຶ້ນໃນປີ 1994 ປະກອບມີຫ້າເມືອງຄື ເມືອງໄຊສົມບູນ, ເມືອງພູນ, ເມືອງຮົ່ມ, ເມືອງລົງຊານ ແລະ ເມືອງທ່າໂທມ. ໃນໄລຍະເປັນເຂດພິເສດໄຊສົມບູນ, ພັກລັດຖະບານໄດ້ເອົາໃຈໃສ່ສ້າງພື້ນຖານໂຄງລ່າງໃນການພັດທະນາເສດຖະກິດສັງຄົມ ດ້ວຍຄວາມຮັບຜິດຊອບສູງ ເພື່ອປັບປຸງຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໃຫ້ດີຂຶ້ນເລື້ອຍໆ. ຈາກນັ້ນໃນປີ 2006 ພັກລັດຖະບານໄດ້ຕັດສິນໃຈຍຸບເຂດພິເສດໄຊສົມບູນ ພ້ອມທັງໂຮມເອົາເມືອງຮົ່ມ ແລະ ເມືອງລົງຊານເຂົ້າເປັນເມືອງດຽວ ໂດຍເອີ້ນຊື່ວ່າເມືອງຮົ່ມ. ນອກນີ້ຍັງໄດ້ໂຮມເອົາເມືອງພູນ ແລະ ເມືອງໄຊສົມບູນເຂົ້າເປັນເມືອງດຽວ ແລ້ວເອີ້ນຊື່ວ່າເມືອງໄຊສົມບູນ. ໂດຍໂອນສອງເມືອງດັ່ງກ່າວໄປຂຶ້ນກັບແຂວງວຽງຈັນ ແລະ ໂອນເມືອງທ່າໂທມໄປຂຶ້ນກັບແຂວງຊຽງຂວາງ. ມາຮອດປີ 2012 ລັດຖະບານໄດ້ຕົກລົງແຕ່ງຕັ້ງຄະນະຮັບຜິດຊອບພັດທະນາເມືອງຮົ່ມ ແລະ ເມືອງໄຊສົມບູນ ເພື່ອຮັບຜິດຊອບໂດຍກົງໃນການພັດທະນາພື້ນຖານໂຄງລ່າງດ້ານເສດຖະກິດ, ວັດທະນະທຳສັງຄົມ, ປ້ອງກັນຊາດ, ປ້ອງກັນຄວາມສະຫງົບຂອງສອງເມືອງ. ຊຶ່ງກົງຈັກການຈັດຕັ້ງພັກພະນັກງານໃນເວລານັ້ນ ແມ່ນຍັງຂຶ້ນກັບແຂວງວຽງຈັນຄືເກົ່າ. ສ່ວນງົບປະມານທີ່ສະໜອງໃຫ້ແກ່ການພັດທະນາ ແມ່ນຂຶ້ນກັບຄະນະຮັບຜິດຊອບພັດທະນາເມືອງຮົ່ມ ແລະ ເມືອງໄຊສົມບູນ ເປັນຜູ້ຮັບຜິດຊອບໂດຍກົງ. ມາຮອດທ້າຍປີ 2013 ເຫັນວ່າສະພາບ ແລະ ເງື່ອນໄຂໄດ້ເອື້ອອຳນວຍໃຫ້ແກ່ການສ້າງຕັ້ງເປັນແຂວງ. ດັ່ງນັ້ນ, ພັກລັດຖະບານຈຶ່ງມີຄວາມເປັນເອກະພາບກັນ ແລະ ໄດ້ຕັດສິນໃຈສ້າງຕັ້ງແຂວງໄຊສົມບູນຂຶ້ນ, ໂດຍແຍກເມືອງຮົ່ມອອກເປັນສອງເມືອງຄື ເມືອງຮົ່ມ ແລະ ເມືອງລົງຊານ, ແຍກເມືອງໄຊສົມບູນອອກເປັນສອງເມືອງຄື ເມືອງລ່ອງແຈ້ງ ແລະ ປ່ຽນຊື່ເມືອງໄຊສົມບູນມາເປັນເມືອງອະນຸວົງໃນປັດຈຸບັນ. ພ້ອມນີ້ຍັງໄດ້ໂຮມເອົາເມືອງທ່າໂທມທີ່ຂຶ້ນກັບແຂວງຊຽງຂວາງ ເຂົ້າມາຂຶ້ນກັບແຂວງໄຊສົມບູນຕື່ມອີກ, ພາຍຫຼັງທີ່ສະພາແຫ່ງຊາດໄດ້ຮັບຮອງການສ້າງຕັ້ງແຂວງໄຊສົມບູນ ແລະ ປະກາດຢ່າງເປັນທາງການໃນວັນທີ 13 ທັນວາ ປີ 2013 ເປັນຕົ້ນມາ. ຊຶ່ງຄະນະບໍລິຫານງານພັກແຂວງ ສະໄໝບົ່ງຕົວແຕ່ງຕັ້ງ ປະກອບມີ 21 ສະຫາຍ, ໂດຍແມ່ນສະຫາຍປະລິນຍາເອກ ສົມບັດ ເຢລີເຮີ ເປັນເລຂາຄະນະບໍລິຫານງານພັກແຂວງ ເຈົ້າແຂວງໄຊສົມບູນ ຈົນເຖິງປີ 2016. ຈາກນັ້ນ, ອີງຕາມຄວາມຮຽກຮ້ອງຕ້ອງການຂອງໜ້າທີ່ການເມືອງ, ກົມການເມືອງສູນກາງພັກ ຈຶ່ງໄດ້ແຕ່ງຕັ້ງສະຫາຍພົນໂທ ທອງລອຍ ສິລິວົງ ກຳມະການສູນກາງພັກ ມາຮັບໜ້າທີ່ເປັນເລຂາຄະນະບໍລິຫານງານພັກແຂວງ ເຈົ້າແຂວງໄຊສົມບູນ ຈົນເຖິງປີ 2018. ຈາກນັ້ນ, ກົມການເມືອງສູນກາງພັກໄດ້ສັບຊ້ອນສະຫາຍພົນໂທ ທອງລອຍ ສິລິວົງ ໄປຮັບໜ້າທີ່ໃໝ່ຢູ່ກະຊວງປ້ອງກັນປະເທດ ແລະ ໄດ້ແຕ່ງຕັ້ງສະຫາຍພົນຕີ ຄຳລ້ຽງ ອຸທາໄກສອນ ເປັນເລຂາຄະນະບໍລິຫານງານພັກແຂວງ ເຈົ້າແຂວງໄຊສົມບູນ ເພື່ອສືບຕໍ່ຊີ້ນຳພາວຽກງານຮອບດ້ານຈົນເຖິງປັດຈຸບັນ. ແຂວງໄຊສົມບູນແມ່ນແຂວງໜຶ່ງໃນ 18 ແຂວງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ຊຶ່ງຕັ້ງຢູ່ທາງພາກກາງຂອງປະເທດ ແລະ ຫ່າງຈາກນະຄອນຫຼວງວຽງຈັນໄປທາງທິດຕາເວັນອອກສຽງເໜືອປະມານ 228 ກິໂລແມັດ, ມີເນື້ອທີ່ທັງໝົດ 8,550 ກິໂລຕາແມັດ ແລະ ມີພົນລະເມືອງທັງໝົດຈຳນວນ 92,682 ຄົນ, ປະກອບມີຫ້າເມືອງຄື ເມືອງອະນຸວົງ, ເມືອງທ່າໂທມ, ເມືອງລ່ອງແຈ້ງ, ເມືອງລ່ອງຊານ ແລະ ເມືອງຮົ່ມ, ຊຶ່ງມີຊາຍແດນຕິດຈອດກັບບັນດາແຂວງອ້ອມຂ້າງຄື ທິດເໜືອຕິດກັບເມືອງພູຄູນ ແຂວງຫຼວງພະບາງ, ເມືອງພູກູດ, ເມືອງຜາໄຊ ແລະ ເມືອງຄູນ ແຂວງຊຽງຂວາງ, ທິດໃຕ້ຕິດກັບເມືອງທຸລະຄົມ ແຂວງວຽງຈັນ ແລະ ເມືອງທ່າພະບາດ ແຂວງບໍລິຄຳໄຊ, ທິດຕາເວັນຕົກຕິດກັບເມືອງກາສີ, ເມືອງວັງວຽງ ແລະ ເມືອງແກ້ວອຸດົມ ແຂວງວຽງຈັນ, ທິດຕາເວັນອອກຕິດກັບເມືອງໝອກ ແຂວງຊຽງຂວາງ ແລະ ເມືອງບໍລິຄັນ ແຂວງບໍລິຄຳໄຊ. ປະກອບມີຫ້າຊົນເຜົ່າຄື ເຜົ່າລາວ, ເຜົ່າໄຕ, ເຜົ່າມົ້ງ, ເຜົ່າກະມຸ ແລະ ເຜົ່າອີວມຽນ ທີ່ຢູ່ຮ່ວມກັນດ້ວຍຄວາມສາມັກຄີຮັກແພງຕະຫຼອດມາ. ຊຶ່ງປະຊາຊົນແຕ່ລະເຜົ່າມີມູນເຊື້ອດຸໝັ່ນຂະຫຍັນພຽນ, ມີຫົວຄິດປະດິດສ້າງໃນການອອກແຮງງານ, ທຳມາຫາກິນ ແລະ ລ້ຽງຊີບຂອງຕົນ, ທັງມີວິຖີຊີວິດ, ຮີດຄອງປະເພນີ, ຂະໜົບທຳນຽມ ແລະ ວັດທະນະທຳທີ່ເປັນເອກະລັກສະເພາະ ແລະ ແຕກຕ່າງກັນໃນຮູບແບບຂອງໃຜມັນ ທີ່ມີຫຼາກຫຼາຍສີສັນ, ປະດັບແຂວງໄຊສົມບູນໃຫ້ມີຄວາມງົດງາມທາງດ້ານຮີດຄອງປະເພນີຂອງແຕ່ລະເຜົ່າທີ່ອາໄສຢູ່ຮ່ວມກັນ. ແຂວງໄຊສົມບູນກໍເປັນອີກແຂວງໜຶ່ງທີ່ມີຄວາມອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດນານາຊະນິດ, ຊຶ່ງພື້ນທີ່ສ່ວນໃຫຍ່ຖືກປົກຄຸມໄປດ້ວຍສາຍພູອັນສະຫຼັບຊັບຊ້ອນຫຼາຍສາຍ, ໂດຍສະເພາະກໍຄືສາຍພູເບ້ຍ, ຊຶ່ງເປັນພູທີ່ມີຊື່ສຽງ ແລະ ມີຄວາມສູງເປັນອັນດັບໜຶ່ງຂອງສາທາລະນະລັດປະຊາທິປະໄຕປະຊາຊົນລາວ, ໂດຍມີຄວາມສູງ 2820 ແມັດ ຈາກລະດັບນ້ຳທະເລ. ຄຽງຄູ່ກັນນີ້, ແຂວງໄຊສົມບູນຍັງອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດປ່າໄມ້ນານາພັນ, ມີພູມອາກາດອັນບໍລິສຸດປອດໂປ່ງ ແລະ ໜາວເຢັນຕະຫຼອດປີ, ອຸນຫະພູມສະເລ່ຍໃນລະດັບ 15 ຫາ 20 ອົງສາ, ຊຶ່ງເໝາະແກ່ການທ່ອງທ່ຽວແບບພັກຜ່ອນຢ່ອນໃຈ ດ້ວຍການສຳຜັດກັບບັນຍາກາດທີ່ສົດຊື່ນ, ທັງເໝາະສົມໃຫ້ແກ່ການຜະລິດກະສິກຳເປັນສິນຄ້ານຳອີກ. ນອກນີ້, ແຂວງໄຊສົມບູນຍັງມີແມ່ນ້ຳລຳເຊຫຼາຍສາຍທີ່ໄຫຼຜ່ານໃນແຕ່ລະເມືອງ ເປັນຕົ້ນ ນ້ຳງື່ມ, ນ້ຳງຽບ, ນ້ຳຊັນ, ນ້ຳໄຜ່, ນ້ຳຜາໃຫຍ່, ນ້ຳສານ, ນ້ຳຈັງ ແລະ ແມ່ນ້ຳອື່ນໆອີກຫຼາຍສາຍ ທີ່ເປັນບ່ອນຊອກຢູ່ຫາກິນ ແລະ ຫຼໍ່ລ້ຽງຊາວແຂວງໄຊສົມບູນສະເໝີມາ, ຊຶ່ງເປັນທ່າແຮງໃຫ້ແກ່ການຜະລິດພະລັງງານໄຟຟ້າ ເພື່ອຮັບໃຊ້ພາຍໃນແຂວງ ແລະ ສົ່ງອອກຂາຍຕ່າງປະເທດ, ທັງເປັນທ່າແຮງໃນການສ້າງຊົນລະປະທານ ຮັບໃຊ້ການຜະລິດກະສິກຳຂອງປະຊາຊົນຕື່ມອີກ. ພາຍໃຕ້ການຊີ້ນຳນຳພາຢ່າງໃກ້ຊິດຂອງກົມການເມືອງສູນກາງພັກ ແລະ ດ້ວຍຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງ, ຄວາມຕັດສິນໃຈຢ່າງເປັນເອກະພາບຂອງຄະນະບໍລິຫານງານພັກແຂວງໄຊສົມບູນ ແລະ ການສະໜັບສະໜູນຈາກສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ, ຕະຫຼອດຮອດປະຊາຊົນບັນດາເຜົ່າໃນທົ່ວແຂວງ ໄດ້ພ້ອມກັນຈັດຕັ້ງຜັນຂະຫຍາຍແຜນພັດທະນາເສດຖະກິດສັງຄົມ 5 ປີຄັ້ງທີ 1 ຂອງແຂວງ ດ້ວຍຈິດໃຈບຸກທະລຸຢ່າງແຂງແຮງ, ຊຶ່ງສາມາດຍາດໄດ້ຜົນສຳເລັດທີ່ເປັນພື້ນຖານຫຼາຍດ້ານ, ເຮັດໃຫ້ແຂວງມີການຫັນປ່ຽນໃນທິດທາງທີ່ຕັ້ງໜ້າດີຂຶ້ນເທື່ອລະກ້າວ. ສິ່ງສຳຄັນ, ຕະຫຼອດໄລຍະ 5 ປີຜ່ານມາ, ຄະນະພັກອົງການປົກຄອງແຂວງໄຊສົມບູນ ໄດ້ຖືເອົາການໂຄສະນາສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກພັກ, ພະນັກງານ, ປະຊາຊົນບັນດາເຜົ່າ ແລະ ທຸກຊັ້ນຄົນໃນສັງຄົມ ເປັນໜ້າທີ່ໃຈກາງ, ໂດຍສອດຫ້ອຍກັບການແກ້ໄຂບັນຫາຄວາມບໍ່ສະຫງົບ, ປາກົດການຫຍໍ້ທໍ້ຕ່າງໆ ເປັນບັນຫາກົກ ແລະ ຕໍ່ເນື່ອງ, ເຮັດໃຫ້ແຂວງມີສະຖຽນລະພາບທາງດ້ານການເມືອງ, ສັງຄົມມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍຢ່າງໜັກແໜ້ນ. ດັ່ງນັ້ນຈຶ່ງເຮັດໃຫ້ການພັດທະນາເສດຖະກິດສັງຄົມຂອງແຂວງໄຊສົມບູນ ໄດ້ຮັບການຈັດຕັ້ງປະຕິບັດເປັນຢ່າງດີ, ຊຶ່ງສະແດງອອກ ເສດຖະກິດໄດ້ຮັບການພັດທະນາ ແລະ ເຕີບໃຫຍ່ຂະຫຍາຍຕົວດ້ວຍຈັງຫວະໄວ ແລະ ໝັ້ນທ່ຽງ, ໂດຍສະເລ່ຍລະດັບ 6.99 ສ່ວນຮ້ອຍຕໍ່ປີ. ລວມຍອດຜະລິດຕະພັນພາຍໃນ ຫຼື GDP ບັນລຸໄດ້ 1050 ຕື້ກີບ, ສະເລ່ຍໃສ່ຫົວຄົນບັນລຸໄດ້ 11 ລ້ານກວ່າກີບ ຫຼື ເທົ່າກັບ 1377 ໂດລາສະຫະລັດຕໍ່ຄົນຕໍ່ປີ. ໂຄງປະກອບເສດຖະກິດຂະແໜງກະສິກຳຂະຫຍາຍຕົວ 7.7 ສ່ວນຮ້ອຍ, ຂະແໜງອຸດສາຫະກຳຂະຫຍາຍຕົວ 5.3 ສ່ວນຮ້ອຍ, ຂະແໜງການບໍລິການຂະຫຍາຍຕົວ 8.5 ສ່ວນຮ້ອຍ. ການລົງທຶນເຂົ້າໃນການພັດທະນາພາກລັດເພີ່ມຂຶ້ນ, ໃນນັ້ນການລົງທຶນຂອງເອກະຊົນມີເຖິງ 3411 ກວ່າຕື້ກີບ. ນອກນີ້ຍັງໄດ້ຊຸກຍູ້ສົ່ງເສີມປະຊາຊົນບັນດາເຜົ່າ ຫັນປ່ຽນການຜະລິດແບບທຳມະຊາດ, ພໍກຸ້ມຢູ່ກຸ້ມກິນ ໄປສູ່ການຜະລິດສິນຄ້າເທື່ອລະກ້າວ, ເປັນຕົ້ນ ການປູກສາລີ, ມັນຕົ້ນ, ມັນສາຄູ, ໝາກກ້ຽງ, ໝາກນັດ, ປູກພືດຜັກປອດສານພິດ ແລະ ຢາງພາລາ. ພ້ອມນີ້ຍັງໄດ້ມີການສົ່ງເສີມການປູກຫຍ້າລ້ຽງສັດໃຫຍ່, ການລ້ຽງງົວທອມ ແລະ ການແປຮູບຜະລິດຕະພັນເປັນສິນຄ້າເອກະລັກຂອງແຕ່ລະເມືອງ, ຊຶ່ງປັດຈຸບັນໄດ້ເລີ່ມມີໜໍ່ແໜງດີຂຶ້ນ. ນອກນີ້ຍັງໄດ້ສົ່ງເສີມບໍລິສັດເອກະຊົນເຂົ້າມາລົງທຶນໃຫ້ຫຼາຍຂຶ້ນ, ໂດຍໄດ້ເຊັນບົດບັນທຶກຄວາມເຂົ້າໃຈ MOU ກັບແຂວງ ເພື່ອປຸງແຕ່ງຜະລິດຕະພັນໃບຊາປ່າ, ການປູກຂີງດຳ, ພິກໄທ, ໝາກເຜັດ ແລະ ປູກຜັກປອດສານພິດຊະນິດຕ່າງໆ. ສະບາຍດີພໍ່ແມ່ພີ່ນ້ອງປະຊາຊົນບັນດາເຜົ່າຊາວແຂວງໄຊສົມບູນທຸກທົ່ວໜ້າ, ບັນດາທ່ານຜູ້ຟັງຜູ້ຊົມທີ່ນັບຖື ແລະ ຮັກແພງ. ມື້ນີ້ຂ້າພະເຈົ້າຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງທີ່ໄດ້ຕາງໜ້າຄະນະພັກອົງການປົກຄອງແຂວງ ໃຫ້ສຳພາດກ່ຽວກັບການພັດທະນາເສດຖະກິດສັງຄົມຂອງແຂວງໃນ 5 ປີທີ່ຜ່ານມາ ແລະ ທິດທາງວຽກຈຸດສຸມໃນ 5 ປີຕໍ່ໜ້າ ກໍຄືແຕ່ປີ 2021 ເຖິງ 2025. ໃນໂອກາດທີ່ຕົວແຂວງໄຊສົມບູນພວມສ້າງຂະບວນການຮອບດ້ານ ເພື່ອກຳນັບຮອບຕ້ອນກອງປະຊຸມໃຫຍ່ຄັ້ງທີ 11 ຂອງພັກປະຊາຊົນປະຕິວັດລາວ ແລະ ກອງປະຊຸມໃຫຍ່ຂອງອົງຄະນະພັກແຂວງຄັ້ງທີ 1 ຢ່າງເປັນຂະບວນການຟົດຟື້ນ ແລະ ຕໍ່ເນື່ອງ. ໃນໄລຍະ 5 ປີທີ່ຜ່ານມາ, ສະພາບການຂອງໂລກ ແລະ ພາກພື້ນໄດ້ຜັນແປໄປຢ່າງສັບສົນ, ມີທັງກາລະໂອກາດທີ່ເອື້ອອຳນວຍ ແລະ ເຕັມໄປດ້ວຍສິ່ງທ້າທາຍທົດສອບຫຼາຍປະການ. ພາຍໃນປະເທດຂອງພວກເຮົາຍັງປະເຊີນໜ້າກັບສະພາບຫຍຸ້ງຍາກທາງດ້ານເສດຖະກິດການເງິນ, ຜົນກະທົບຈາກໄພພິບັດທຳມະຊາດຢ່າງຮ້າຍແຮງ, ໂດຍສະເພາະແມ່ນໃນຊຸມປີແຕ່ 2017 ເຖິງ 2019 ແລະ ພະຍາດລະບາດຕ່າງໆ ເປັນຕົ້ນແມ່ນການແຜ່ລະບາດຂອງເຊື້ອພະຍາດຕາມລະດູການ ແລະ ເຊື້ອພະຍາດໂຄວິດ-19. ນອກຈາກນີ້ແລ້ວ, ກຸ່ມຄົນບໍ່ດີຍັງສືບຕໍ່ເຄື່ອນໄຫວເພື່ອປັ່ນປ່ວນ ກໍ່ຄວາມບໍ່ສະຫງົບດ້ວຍຫຼາຍຮູບການ. ບັນຫາປາກົດການຫຍໍ້ທໍ້ໃນສັງຄົມຍັງບໍ່ສາມາດແກ້ໄຂໄດ້ຢ່າງຂາດຕົວ. ທັງໝົດນັ້ນໄດ້ສົ່ງຜົນກະທົບໂດຍກົງຕໍ່ການພັດທະນາເສດຖະກິດສັງຄົມຂອງແຂວງໄຊສົມບູນຂອງພວກເຮົາບໍ່ໜ້ອຍ. ແຕ່ພາຍໃຕ້ການຊີ້ນຳນຳພາຢ່າງໃກ້ຊິດຂອງກົມການເມືອງສູນກາງພັກ, ໂດຍແມ່ນຄະນະຊີ້ນຳພັດທະນາຈຸດສຸມໃຈກາງ, ໂດຍມີສະຫາຍຜູ້ປະຈຳການຄະນະເລຂາທິການສູນກາງພັກເປັນຫົວໜ້ານັ້ນ ແລະ ດ້ວຍຄວາມຮັບຜິດຊອບສູງຕໍ່ໜ້າທີ່ການເມືອງ ແລະ ຄວາມຕັດສິນໃຈຂອງຄະນະບໍລິຫານງານພັກແຂວງ ແລະ ການສະໜັບສະໜູນຈາກສະມາຊິກພັກ, ພະນັກງານ, ທະຫານ, ຕຳຫຼວດ, ຕະຫຼອດຮອດປະຊາຊົນບັນດາເຜົ່າໃນທົ່ວແຂວງໄຊສົມບູນ ໄດ້ຈັດຕັ້ງຜັນຂະຫຍາຍແຜນພັດທະນາເສດຖະກິດສັງຄົມໃນ 5 ປີຂອງແຂວງດ້ວຍຈິດໃຈບຸກທະລຸຢ່າງແຂງແຮງ, ຈຶ່ງສາມາດຍາດໄດ້ຜົນສຳເລັດທີ່ເປັນພື້ນຖານຫຼາຍດ້ານ, ເຮັດໃຫ້ແຂວງໄດ້ມີການຫັນປ່ຽນໃນທິດທາງທີ່ຕັ້ງໜ້າດີຂຶ້ນເທື່ອລະກ້າວ. ທີ່ພົ້ນເດັ່ນໃນ 5 ປີທີ່ຜ່ານມາ, ພວກເຮົາໄດ້ຖືເອົາການໂຄສະນາສຶກສາອົບຮົມການເມືອງແນວຄິດເປັນກົກ, ເອົາການແກ້ໄຂບັນຫາຄວາມບໍ່ສະຫງົບ, ປາກົດການຫຍໍ້ທໍ້ໃນສັງຄົມເປັນບັນຫາສຳຄັນ, ຈຶ່ງເຮັດໃຫ້ການພັດທະນາທາງເສດຖະກິດສັງຄົມຂອງແຂວງໄດ້ຮັບການຈັດຕັ້ງປະຕິບັດມີຄວາມຄືບໜ້າເປັນກ້າວໆ, ສະແດງອອກເສດຖະກິດໄດ້ຮັບການພັດທະນາ ແລະ ຂະຫຍາຍຕົວຢ່າງຕໍ່ເນື່ອງ, ສະເລ່ຍ ຫຼືວ່າບັນລຸໄດ້ 6.99% ຕໍ່ປີ, ລວມຍອດຜະລິດຕະພັນພາຍໃນ ຫຼືວ່າ GDP ບັນລຸໄດ້ 1,050 ຕື້ກີບ ຫຼືສະເລ່ຍໃສ່ຫົວຄົນບັນລຸໄດ້ 11 ລ້ານກວ່າກີບ ຫຼືເທົ່າກັບ 1,377 ໂດລາສະຫະລັດຕໍ່ຄົນຕໍ່ປີ. ໂຄງປະກອບເສດຖະກິດ, ຂະແໜງກະສິກຳຂະຫຍາຍຕົວ 7.7%, ຂະແໜງອຸດສາຫະກຳຂະຫຍາຍຕົວໃນລະດັບ 5.3%, ຂະແໜງການບໍລິການຂະຫຍາຍຕົວ 8.5%. ການລົງທຶນເຂົ້າໃນການພັດທະນາທາງພາກລັດໄດ້ເພີ່ມຂຶ້ນ, ໃນນັ້ນການລົງທຶນຂອງເອກະຊົນມີເຖິງ 3,411 ກວ່າຕື້ກີບ. ການຈັດເກັບລາຍຮັບໃນແຕ່ລະປີສາມາດບັນລຸໄດ້ລື່ນຄາດໝາຍ ຜ່ານການຈັດຕັ້ງຜັນຂະຫຍາຍດຳລັດ 414 ຂອງລັດຖະບານ ວ່າດ້ວຍນະໂຍບາຍພັດທະນາເສດຖະກິດສັງຄົມແຂວງໄຊສົມບູນ. ເຫັນໄດ້ວ່າໃນປີ 2020 ຄາດຄະເນລາຍຮັບຈະໄດ້ 320 ກວ່າຕື້ກີບ, ສົມທຽບໃສ່ປີ 2019 ແມ່ນການຈັດເກັບລາຍຮັບໄດ້ພຽງແຕ່ 79 ຕື້ກີບ. ຄາດຄະເນລາຍຈ່າຍໃນປີ 2020 ປະມານ 319 ຕື້ກີບ, ຖ້າທຽບໃສ່ປີ 2019 ຫຼືວ່າລາຍຈ່າຍຂອງພວກເຮົານີ້ກະເພີ່ມຂຶ້ນ, ແຕ່ວ່າດຸນດ່ຽງລະຫວ່າງລາຍຮັບກັບລາຍຈ່າຍ ແຂວງສາມາດມີເງິນເກີນດຸນປະມານ 1 ຕື້ກວ່າກີບ, ຖືວ່າສາມາດກຸ້ມຕົນເອງດ້ານລາຍຈ່າຍ. ການແກ້ໄຂຄວາມທຸກຍາກຂອງປະຊາຊົນ ໄດ້ຮັບການເອົາໃຈໃສ່ຢ່າງຈິງຈັງ, ເຊິ່ງແຂວງໄດ້ແຕ່ງຕັ້ງຄະນະສະເພາະກິດຂັ້ນແຂວງ ແລະ ຄະນະສະເພາະກິດຂັ້ນເມືອງ ເພື່ອເຮັດໜ້າທີ່ຊີ້ນຳນຳພາແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າໂດຍກົງ. ຜ່ານການຈັດຕັ້ງປະຕິບັດຕົວຈິງ, ຖ້າທຽບໃສ່ດຳລັດ 309 ຂອງລັດຖະບານ, ສາມາດແກ້ໄຂຄອບຄົວທຸກຍາກໄດ້ 10,137 ຄອບຄົວ ຫຼື ເທົ່າກັບ 69.75% ແຕ່ໃນຕະຫຼອດໄລຍະ 5 ປີທີ່ຜ່ານມາ, ຖືວ່າເກືອບໄດ້ 70% ຂອງຈຳນວນຄອບຄົວທັງໝົດ. ບ້ານພົ້ນທຸກໄດ້ 43 ບ້ານ, ເມືອງພົ້ນທຸກໄດ້ສອງເມືອງ, ສ້າງຄອບຄົວພັດທະນາໄດ້ 7,495 ຄອບຄົວ ແລະ ສ້າງບ້ານພັດທະນາໄດ້ສີ່ບ້ານ. ຫັນປ່ຽນການຜະລິດແບບທຳມະຊາດພໍກຸ້ມກິນ ໄປສູ່ການຜະລິດເປັນສິນຄ້າເທື່ອລະກ້າວ ເປັນຕົ້ນແມ່ນຂະບວນການປູກສາລີ, ມັນຕົ້ນ, ມັນສາຄູ, ໝາກກ້ຽງ, ໝາກນັດ, ປູກພືດຜັກປອດສານພິດ ແລະ ຢາງພາລາ, ປູກຫຍ້າລ້ຽງສັດໃຫຍ່ ແລະ ການລ້ຽງງົວທອມ ແລະ ການແປຮູບຜະລິດຕະພັນເປັນສິນຄ້າທີ່ເປັນເອກະລັກຂອງແຕ່ລະເມືອງ ເລີ່ມມີໜໍ່ແໜງເກີດຂຶ້ນ. ນອກນັ້ນຍັງໄດ້ສົ່ງເສີມບໍລິສັດເອກະຊົນເຂົ້າມາລົງທຶນ ໂດຍໄດ້ເຊັນບົດບັນທຶກຄວາມເຂົ້າໃຈຢູ່ແຂວງ ເພື່ອປຸງແຕ່ງຜະລິດຕະພັນຊາປ່າ ຫຼືວ່າຊາໃບໝ້ຽງ. ນອກຈາກນັ້ນກໍຍັງໄດ້ເຊັນບົດບັນທຶກຄວາມເຂົ້າໃຈ ເພື່ອສົ່ງເສີມການປູກຂີງດຳ, ພິກໄທ, ໝາກເຜັດ ແລະ ປູກພືດຜັກປອດສານພິດຊະນິດຕ່າງໆ. ພື້ນຖານໂຄງລ່າງໄດ້ຮັບການພັດທະນາດີຂຶ້ນຕາມລຳດັບ ເປັນຕົ້ນ ສຳເລັດການກໍ່ສ້າງທາງເບຕົງສາມເສັ້ນພາຍໃນເທດສະບານແຂວງ. ມາຮອດປັດຈຸບັນນີ້ກໍມີຄວາມຄືບໜ້າ 70 ກວ່າເປີເຊັນ. ເສັ້ນທາງປູຢາງຈາກແຂວງໄປຫາເມືອງ, ຂະຫຍາຍເສັ້ນທາງເຊື່ອມຈອດກັບບັນດາແຂວງອ້ອມຂ້າງ, ສຳນັກງານອາຄານຫ້ອງວ່າການແຂວງ, ສຳນັກງານອາຄານຂອງບັນດາພະແນກການຕ່າງໆ, ຫໍຫຼັກເມືອງ, ການກໍ່ສ້າງຕາຝັ່ງເຈື່ອນແຄມນ້ຳຈັງ ແລະກະການກໍ່ສ້າງຕະຫຼາດໃໝ່ຢູ່ເທດສະບານແຂວງ ແລະ ຢູ່ບັນດາເມືອງກໍໄດ້ຮັບການກໍ່ສ້າງມີຄວາມຄືບໜ້າດີ. ນ້ຳປະປາຢູ່ເທດສະບານແຂວງກໍໄດ້ຮັບການປັບປຸງ ຍົກສູງຄຸນນະພາບຂອງການບໍລິການດີຂຶ້ນເທື່ອລະກ້າວ ເພື່ອອຳນວຍຄວາມສະດວກໃຫ້ແກ່ການໄປມາຫາສູ່ ແລະ ຂົນສົ່ງສິນຄ້າອອກສູ່ຕະຫຼາດທັງພາຍໃນ ແລະ ຕ່າງແຂວງມີຄວາມສະດວກສະບາຍດີຂຶ້ນ. ການປັບປຸງລະບົບໄຟຟ້າໄປຍັງທາງໃນເທດສະບານແຂວງ, ການຊົມໃຊ້ໄຟຟ້າທົ່ວແຂວງປັດຈຸບັນນີ້ກວມເອົາ 94 ເປີເຊັນ. ປັດຈຸບັນທົ່ວແຂວງມີເຂື່ອນໄຟຟ້າທີ່ດຳເນີນການຜະລິດໄຟຟ້າແລ້ວທັງໝົດ 10 ເຂື່ອນ, ມີກຳລັງການຜະລິດ 3,694 ກິໂລວັດໂມງຕໍ່ປີ. ກຳລັງດຳເນີນການກໍ່ສ້າງຢູ່ປັດຈຸບັນມີສາມເຂື່ອນ ແລະ ກຳລັງດຳເນີນການສຶກສາສຳຫຼວດຄວາມເປັນໄປໄດ້ທີ່ມີຢູ່ 10 ເຂື່ອນ. ນອກຈາກນີ້ຍັງໄດ້ເຊັນບົດບັນທຶກຄວາມເຂົ້າໃຈເພື່ອສຶກສາສຳຫຼວດຊອກຄົ້ນແຮ່ທາດຈຳນວນໜຶ່ງ, ປັດຈຸບັນຢູ່ໃນຂັ້ນຕອນສຶກສາສຳຫຼວດຊອກຄົ້ນຢູ່. ນອກຈາກນັ້ນກໍຍັງໄດ້ປັບປຸງ ແລະ ຂະຫຍາຍເຄືອຂ່າຍໂທລະສັບ ມີສັນຍານກວມເອົາ 95 ເປີເຊັນ, ອິນເຕີເນັດກວມເອົາ 77 ເປີເຊັນ. ຂະແໜງການອຸດສາຫະກຳການຄ້າ, ຂະແໜງຊັບພະຍາກອນທຳມະຊາດ, ສິ່ງແວດລ້ອມ ແລະ ຂະແໜງວິທະຍາສາດເຕັກໂນໂລຊີ ກໍໄດ້ຮັບການພັດທະນາເຕີບໃຫຍ່ຂະຫຍາຍຕົວ, ປະກອບສ່ວນຊຸກຍູ້ການພັດທະນາເສດຖະກິດສັງຄົມຂອງແຂວງໄດ້ດີພໍສົມຄວນ. ຄຽງຄູ່ກັບການພັດທະນາເສດຖະກິດ, ຄະນະບໍລິຫານພັກແຂວງຍັງໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການຄຸ້ມຄອງ ແລະ ພັດທະນາສັງຄົມ, ໂດຍໄດ້ເອົາໃຈໃສ່ຊີ້ນຳປັບປຸງຄຸນນະພາບການຮຽນການສອນ, ຂະຫຍາຍໂຄງການກໍ່ສ້າງພື້ນຖານໂຄງລ່າງດ້ານການສຶກສາໃຫ້ທົ່ວເຖິງ, ໂດຍສະເພາະຢູ່ເຂດຫ່າງໄກສອກຫຼີກ, ເພື່ອພັດທະນາຄົນໃຫ້ມີຄວາມຮູ້ ເລີ່ມແຕ່ລະດັບອະນຸບານຂຶ້ນມາ. ພິເສດແມ່ນພວກເຮົາໄດ້ສ້າງຕັ້ງໂຮງຮຽນວິຊາຊີບຂອງແຂວງ, ກຳລັງກໍ່ສ້າງໂຮງຮຽນນາຍສິບທະຫານ ແລະ ໄດ້ເປີດໂຮງຮຽນກິນນອນສາມັນຊົນເຜົ່າ ມັດທະຍົມຕົ້ນ ແລະ ມັດທະຍົມປາຍຈຳນວນໜຶ່ງ ເພື່ອໃຫ້ລູກຫຼານຂອງຄອບຄົວປະຊາຊົນທີ່ທຸກຍາກໄດ້ເຂົ້າມາຮຽນ ເພື່ອຫຼຸດຜ່ອນການແບກຫາບຂອງຜູ້ປົກຄອງນັກຮຽນ. ການບໍລິການດ້ານສາທາລະນະສຸກໄດ້ຮັບການປັບປຸງຈາກການບໍລິການລະດັບກາງຂຶ້ນສູ່ລະດັບສູງຢູ່ໂຮງໝໍແຂວງ, ພ້ອມທັງຍົກສູງຄວາມສາມາດໃນການປ້ອງກັນ ແລະ ປິ່ນປົວພະຍາດ, ຍົກລະດັບໂຮງໝໍນ້ອຍໃຫ້ເປັນໂຮງໝໍຊຸມຊົນໃນອະນາຄົດ. ຍັງມີແຜນຈະກໍ່ສ້າງໂຮງໝໍແຂວງໃຫ້ໄດ້ມາດຕະຖານ ໂດຍການຊ່ວຍເຫຼືອຂອງ ສສ ຫວຽດນາມ. ປັດຈຸບັນຍັງຢູ່ໃນຂັ້ນຕອນດັດແປງແບບກໍ່ສ້າງຢູ່. ການປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ຂອງເຜົ່າ ໄດ້ຮັບການອະນຸລັກຮັກສາ. ວຽກງານສື່ມວນຊົນໄດ້ຮັບການຍົກລະດັບທາງດ້ານພື້ນຖານໂຄງລ່າງ ເປັນຕົ້ນ ກຳລັງກໍ່ສ້າງສະຖານີວິທະຍຸໂທລະພາບຂອງແຂວງ, ໄດ້ຮັບທຶນຊ່ວຍເຫຼືອຈາກ ສສ ຫວຽດນາມ. ຄາດວ່າຕົ້ນຫາກາງປີ 2021 ນີ້ແມ່ນຈະໄດ້ສຳເລັດ ແລະ ກໍມອບຮັບ ແລະ ເປີດການນຳໃຊ້ຢ່າງເປັນທາງການ. ການຂະຫຍາຍລະບົບໂທລະໂຄ່ງໄດ້ທັງໝົດ 40 ບ້ານ ແລະ ຍົກລະດັບທາງດ້ານເນື້ອໃນຮູບການເກັບກຳ, ຂຽນຂ່າວ, ອອກຂ່າວຢ່າງເປັນປົກກະຕິ. ດ້ານການທ່ອງທ່ຽວ, ບັນດາສະຖານທີ່ທຳມະຊາດ, ປະຫວັດສາດ, ວັດທະນະທຳ ກໍໄດ້ຮັບການຂຶ້ນແຜນພັດທະນາເພື່ອເປັນແຫຼ່ງທ່ອງທ່ຽວ. ໃນນີ້ໄດ້ເຊັນບົດບັນທຶກຄວາມເຂົ້າໃຈກັບບໍລິສັດ ເພື່ອສຶກສາສຳຫຼວດຄວາມເປັນໄປໄດ້ໃນການພັດທະນາພູເບ້ຍ, ຖ້ຳເຈົ້າອະນຸວົງ, ພູຕາການ, ພູໝອກ, ຜາກະຕ່າຍ ແລະ ເຂດອື່ນໆ ໃຫ້ກາຍເປັນແຫຼ່ງທ່ອງທ່ຽວລະດັບຊາດ ແລະ ລະດັບທ້ອງຖິ່ນ. ການຄຸ້ມຄອງແຮງງານທັງພາຍໃນ ແລະ ຕ່າງປະເທດ ໄດ້ຫັນເຂົ້າສູ່ລະບົບລະບຽບກົດໝາຍຢ່າງເຂັ້ມງວດ, ສົ່ງເສີມການຝຶກອົບຮົມ, ພັດທະນາສີມືແຮງງານ, ຈັດຫາວຽກເຮັດງານທຳຢ່າງຕໍ່ເນື່ອງ ແລະ ຄົ້ນຄວ້າສະເໜີຂັ້ນເທິງປະຕິບັດນະໂຍບາຍຕໍ່ຜູ້ທີ່ມີຜົນງານຄຸນງາມຄວາມດີໃນພາລະກິດປະຕິວັດຊາດຕາມດຳລັດ 272 ຂອງລັດຖະບານ. ສັງລວມແລ້ວ ໃນຕະຫຼອດໄລຍະ 5 ປີທີ່ຜ່ານມາ, ຄະນະພັກ, ຄະນະບໍລິຫານງານພັກແຂວງໄຊສົມບູນໄດ້ມີຄວາມເອົາໃຈໃສ່ໃນການຊີ້ນຳນຳພາ, ເຮັດໃຫ້ແຂວງໄຊສົມບູນໄດ້ຮັບການພັດທະນາທາງດ້ານເສດຖະກິດຢ່າງຕໍ່ເນື່ອງ, ສັງຄົມມີຄວາມສະຫງົບເປັນລະບຽບຮຽບຮ້ອຍໂດຍພື້ນຖານ, ຊີວິດການເປັນຢູ່ຂອງປະຊາຊົນທາງດ້ານວັດຖຸ ແລະ ຈິດໃຈ ໄດ້ຮັບການປັບປຸງຍົກລະດັບດີຂຶ້ນກວ່າເກົ່າ. ໃນຖານະທີ່ມີບົດບາດເປັນເສນາທິການໃຫ້ແກ່ຄະນະບໍລິຫານງານພັກແຂວງ, ຫ້ອງວ່າການແຂວງໄດ້ມີຄວາມເປັນເຈົ້າການສູງໃນການເປັນໃຈກາງພົວພັນປະສານງານ, ໂດຍເປັນຜູ້ບໍລິຫານຮັບໃຊ້ການເຄື່ອນໄຫວວຽກງານຂອງການນຳແຂວງ ແລະ ປະຕິບັດໜ້າທີ່ຄຸ້ມຄອງບໍລິຫານພາຍໃນຫ້ອງວ່າການແຂວງ ໃນການສ້າງແຜນການເຄື່ອນໄຫວວຽກງານຂອງຄະນະບໍລິຫານງານພັກແຂວງ, ເລຂາພັກແຂວງ, ຄະນະປະຈຳພັກແຂວງໃນແຕ່ລະໄລຍະ ເພື່ອສະເໜີຂັ້ນເທິງພິຈາລະນາ, ປະສານງານຊຸກຍູ້ຕິດຕາມ, ກວດກາບັນດາອົງການຈັດຕັ້ງທີ່ຂຶ້ນກັບອົງຄະນະພັກແຂວງ ໃນການຈັດຕັ້ງປະຕິບັດແຜນການເຄື່ອນໄຫວດັ່ງກ່າວ, ພ້ອມທັງເອົາໃຈໃສ່ສຳເນົາ ແລະ ປົກປັກຮັກສາບັນດາຂໍ້ມູນ, ເອກະສານຕ່າງໆຂອງພັກໃຫ້ມີຄວາມປອດໄພ, ຊ່ວຍເລຂາພັກ, ຄະນະປະຈຳພັກແຂວງ ກ່ຽວກັບວຽກງານກໍ່ສ້າງຮາກຖານການເມືອງຕາມການມອບໝາຍ ແລະ ປະຕິບັດໜ້າທີ່ອື່ນໆ ທີ່ເລຂາພັກ ຫຼື ຄະນະປະຈຳພັກແຂວງ ຕອບການມອບໝາຍດ້ວຍຄວາມຮັບຜິດຊອບສູງ. ນັບແຕ່ປີ 2016 ຫາ 2020 ລະບົບການເມືອງໃນລະບອບປະຊາທິປະໄຕປະຊາຊົນຂອງແຂວງໄຊສົມບູນ ໄດ້ຮັບການປັບປຸງນັບມື້ນັບເຂັ້ມແຂງ ແລະ ມີຜົນສັກສິດຫຼາຍຂຶ້ນ. ການຄຸ້ມຄອງລັດ, ຄຸ້ມຄອງເສດຖະກິດສັງຄົມ ໄດ້ຫັນເຂົ້າສູ່ລະບຽບກົດໝາຍເທື່ອລະກ້າວ, ທັງມີແນວທາງອັນຖືກຕ້ອງຕໍ່ກັບປະເທດເພື່ອນມິດຍຸດທະສາດທີ່ໃກ້ຄຽງດ້ວຍດີສະເໝີມາ, ຊຶ່ງໄດ້ຮັບການເຊື່ອໝັ້ນ ແລະ ໄວ້ວາງໃຈຈາກສູນກາງພັກລັດຖະບານ. ພ້ອມດຽວກັນນີ້, ຄະນະພັກແຕ່ລະຂັ້ນໄດ້ເອົາໃຈໃສ່ນຳພາຢ່າງຕັ້ງໜ້າໃນການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ທົ່ວປວງຊົນຮອບດ້ານຂອງພັກ, ເປັນເຈົ້າການນຳພາສະກັດກັ້ນ ແລະ ແກ້ໄຂບັນຫາຄວາມບໍ່ສະຫງົບ ທີ່ຢູ່ໃນຄວາມຮັບຜິດຊອບຂອງຕົນຢ່າງຕໍ່ເນື່ອງ ແລະ ແທດເຖິງ, ໂດຍຖືເອົາວຽກງານຫັນລົງກໍ່ສ້າງຮາກຖານການເມືອງ ຕາມສີ່ເນື້ອໃນ ສີ່ຄາດໝາຍ ເປັນທິດນຳ ແລະ ມາດຕະການຕົ້ນຕໍ. ໃນນີ້ໄດ້ສຸມໃສ່ປັບປຸງ ກໍ່ສ້າງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ນັບແຕ່ຂັ້ນແຂວງລົງຮອດຂັ້ນເມືອງ, ກົມກອງ, ຕະຫຼອດຮອດກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບບ້ານ. ຊຶ່ງປັດຈຸບັນວຽກງານດັ່ງກ່າວໄດ້ມີຄວາມເຕີບໃຫຍ່, ໜັກແໜ້ນ, ເຂັ້ມແຂງ ແລະ ສາມາດເຄື່ອນໄຫວປະຕິບັດໜ້າທີ່ຢ່າງມີປະສິດທິພາບ, ປະສິດທິຜົນດີຂຶ້ນກວ່າເກົ່າ. ການສ້າງຄອບຄົວ ແລະ ບ້ານປ້ອງກັນຊາດ, ປ້ອງກັນຄວາມສະຫງົບ ໄດ້ມີຄວາມເຂັ້ມແຂງຂຶ້ນເທື່ອລະກ້າວ, ໂດຍຮັບປະກັນຄວາມສະຫງົບປອດໄພ ແລະ ຄວາມເປັນລະບຽບຮຽບຮ້ອຍໃນສັງຄົມຢ່າງໜັກແໜ້ນ. ແຂວງໄຊສົມບູນກໍຄືຕົວເມືອງອະນຸວົງ ທີ່ເປັນເມືອງເທດສະບານ ໄດ້ກາຍເປັນໃບໜ້າໃບຕາອັນສຳຄັນຂອງແຂວງ ໃນການຕ້ອນຮັບ ແລະ ເອກອ້າງຕໍ່ແຂກຄົນທົ່ວປະເທດ ແລະ ຕ່າງປະເທດ ທີ່ໄດ້ເດີນທາງມາທ່ອງທ່ຽວ ຫຼື ມາເຮັດວຽກຢູ່ແຂວງໄຊສົມບູນ. ເນື່ອງຈາກວ່າເມືອງອະນຸວົງເປັນຈຸດລວມຂອງສຳນັກງານອົງການປົກຄອງແຂວງ ແລະ ບັນດາຫ້ອງການຕ່າງໆຂອງເມືອງ, ດັ່ງນັ້ນຈຶ່ງມີຄວາມຄຶກຄື້ນທາງດ້ານການຄ້າຂາຍ ແລະ ການບໍລິການດ້ານອື່ນໆ. ມາຮອດປັດຈຸບັນ, ພາຍໃນແຂວງໄຊສົມບູນໄດ້ຮັບການສ້າງສາພັດທະນາດີຂຶ້ນຢ່າງຕໍ່ເນື່ອງ. ບັນດາສຳນັກງານ, ອົງການຕ່າງໆ ທັງພາກລັດ ແລະ ເອກະຊົນ ເປັນຕົ້ນ ໂຮງແຮມ, ເຮືອນພັກ, ຮ້ານອາຫານ, ສັບພະສິນຄ້າ ແລະ ເຮືອນຊານບ້ານຊ່ອງຂອງປະຊາຊົນ ໄດ້ຮັບການກໍ່ສ້າງຂຶ້ນແບບຖາວອນຢ່າງຫຼວງຫຼາຍ ເພື່ອຮອງຮັບ ແລະ ຕອບສະໜອງການເຕີບໃຫຍ່ຂະຫຍາຍຕົວຂອງສັງຄົມ. ຕະຫຼອດໄລຍະຜ່ານມາເຖິງປັດຈຸບັນ, ວຽກງານໂຍທາທິການ ແລະ ຂົນສົ່ງ ໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າ, ໂດຍໄດ້ສຸມທຶນຮອນເຂົ້າໃນການກໍ່ສ້າງລະບົບໂຄງລ່າງເສັ້ນທາງຄົມມະນາຄົມຢູ່ແຂວງໄຊສົມບູນຢ່າງຫຼວງຫຼາຍ, ເພື່ອຮອງຮັບໃຫ້ແກ່ການພັດທະນາເສດຖະກິດສັງຄົມຂອງແຂວງ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ໂດຍສະເພາະແມ່ນການກໍ່ສ້າງເສັ້ນທາງແຕ່ແຂວງຫາເມືອງ, ແຕ່ເມືອງຫາບ້ານ, ບ້ານຕໍ່ບ້ານ ແລະ ເສັ້ນທາງເຊື່ອມຈອດກັບແຂວງອ້ອມຂ້າງ. ມາເຖິງປັດຈຸບັນ, ແຕ່ລະບ້ານທົ່ວແຂວງມີເສັ້ນທາງເຂົ້າເຖິງທຸກບ້ານ ແລະ ສາມາດທ່ຽວໄດ້ຕະຫຼອດປີ. ອັນພົ້ນເດັ່ນແມ່ນໄດ້ສຳເລັດການກໍ່ສ້າງເສັ້ນທາງສາມເສັ້ນ ບຸລິມະສິດຂອງລັດຖະບານ, ທາງເບຕົງຖະໜົນເພຍຫຼວງ, ພ້ອມທັງຂຸ້ນຂ້ຽວກໍ່ສ້າງທາງເບຕົງຖະໜົນໄຊຊະນະ ແລະ ຖະໜົນອະນຸວົງ, ຊຶ່ງຄາດໝາຍໃຫ້ສຳເລັດໃນທ້າຍປີ 2020. ມາຮອດປັດຈຸບັນເຫັນວ່າໄດ້ດຳເນີນໄປຕາມແຜນທີ່ວາງໄວ້. ຄຽງຄູ່ກັນນີ້, ການຄົມມະນາຄົມທາງບົກກໍມີບາດກ້າວເຕີບໃຫຍ່ຂະຫຍາຍຕົວໂດຍພື້ນຖານ, ຊຶ່ງປັດຈຸບັນແຂວງໄຊສົມບູນມີຄິວລົດໂດຍສານ ຄອຍບໍລິການຂົນສົ່ງຜູ້ໂດຍສານຈາກເມືອງສູ່ເມືອງພາຍໃນແຂວງ, ຈາກແຂວງໄຊສົມບູນຫານະຄອນຫຼວງວຽງຈັນ ແລະ ແຂວງອ້ອມຂ້າງຕື່ມອີກ. ສ່ວນການຄົມມະນາຄົມທາງນ້ຳ ກໍແມ່ນການເດີນທາງອີກຮູບແບບໜຶ່ງ ທີ່ແຂວງໄຊສົມບູນໄດ້ມີການບໍລິການຂົນສົ່ງຜູ້ໂດຍສານຢ່າງເປັນປົກກະຕິ. ຊຶ່ງປັດຈຸບັນຢູ່ແຂວງໄຊສົມບູນມີທ່າເຮືອສາມແຫ່ງຄື ທ່າເຮືອນາຕູ້ ນ້ຳງື່ມ 2, ທ່າເຮືອໂພນສະອາດ 516 ແລະ ທ່າເຮືອອ່າງນ້ຳງຽບ ເມືອງຮົ່ມ. ອາດເວົ້າໄດ້ວ່າ ການຄົມມະນາຄົມທາງນ້ຳກໍໄດ້ມີການບໍລິການຂົນສົ່ງນັບມື້ນັບເພີ່ມຂຶ້ນຢ່າງຕໍ່ເນື່ອງ ແລະ ເປັນຂະບວນການຟົດຟື້ນພໍສົມຄວນ. ພ້ອມດຽວກັນກໍໄດ້ສຸມໃສ່ການຜະລິດລະບົບນ້ຳລິນເພື່ອຮັບໃຊ້ປະຊາຊົນໃຫ້ທົ່ວເຖິງ. ມາຮອດປັດຈຸບັນ, ອັດຕາການຊົມໃຊ້ນ້ຳລິນ, ນ້ຳສະອາດ ໄດ້ມີຄວາມສະດວກສະບາຍ ແລະ ພຽງພໍໃນແຕ່ລະເມືອງທົ່ວແຂວງ. ໄປພ້ອມກັນນັ້ນ, ວຽກງານໄປສະນີ, ໂທລະຄົມມະນາຄົມ ແລະ ການສື່ສານ ກໍໄດ້ຮັບການພັດທະນາ ແລະ ຂະຫຍາຍຕົວໄປສູ່ຄວາມທັນສະໄໝທຽບເທົ່າກັບສາກົນເທື່ອລະກ້າວ. ມາຮອດປັດຈຸບັນ, ການບໍລິການນັບມື້ນັບວ່ອງໄວ ແລະ ທັນເຫດການກວ່າເກົ່າ. ຊຶ່ງບາດລ້ຽວທີ່ສຳຄັນແມ່ນໄດ້ຍົກລະດັບການສື່ສານໃຫ້ທັນສະໄໝ ໂດຍຮັບປະກັນທາງດ້ານປະລິມານ ແລະ ຄຸນນະພາບ, ເຮັດໃຫ້ການສື່ສານພາຍໃນແຂວງມີຄວາມສະດວກ, ວ່ອງໄວ, ທຽບທັນກັບແຂວງອື່ນໆໃນທົ່ວປະເທດ, ເຮັດໃຫ້ມີຜູ້ຊົມໃຊ້ໂທລະສັບ, ອິນເຕີເນັດເພີ່ມຂຶ້ນຢ່າງຫຼວງຫຼາຍ ແລະ ມີຄວາມສະດວກສະບາຍ. ບັນດາຫົວໜ່ວຍທຸລະກິດບໍລິການດ້ານ ICT ໄດ້ຮັບການພັດທະນາ ແລະ ເຄື່ອນໄຫວສອດຄ່ອງກັບລະບຽບກົດໝາຍ. ປັດຈຸບັນມີຫົວໜ່ວຍທຸລະກິດເຄື່ອນໄຫວດ້ານຄົມມະນາຄົມ ແລະ ICT ຈຳນວນ 59 ຫົວໜ່ວຍ. ຕໍ່ກັບວຽກງານວິທະຍາສາດ ແລະ ເຕັກໂນໂລຊີ ກໍໄດ້ເອົາໃຈໃສ່ເຄື່ອນໄຫວຢ່າງແຂງແຮງ ໃນການຕິດຕາມກວດກາສິນຄ້າລະເມີດເຄື່ອງໝາຍການຄ້າ, ຄຸນນະພາບ ແລະ ມາດຕະຖານນ້ຳມັນເຊື້ອໄຟ, ມາດຕະຖານສິນສັ່ງຕາມທ້ອງຕະຫຼາດ, ໝໍ້ນັບໄຟຟ້າ, ໝໍ້ແທກນ້ຳປະປາທົ່ວແຂວງ. ສຳລັບຂົງເຂດອຸດສາຫະກຳ ແລະ ການຄ້າ ກໍໄດ້ເອົາໃຈໃສ່ຄຸ້ມຄອງ ແລະ ສົ່ງເສີມວຽກງານອຸດສາຫະກຳປຸງແຕ່ງ ແລະ ຫັດຖະກຳຢ່າງຕັ້ງໜ້າ. ປັດຈຸບັນມີໂຮງງານປຸງແຕ່ງທັງໝົດ 240 ແຫ່ງ, ລວມຍອດມູນຄ່າຜະລິດຕະພັນອຸດສາຫະກຳປຸງແຕ່ງບັນລຸໄດ້ 54.72 ຕື້ກີບ, ທຽບໃສ່ແຜນການ 5 ປີ ປະຕິບັດໄດ້ 78.3 ສ່ວນຮ້ອຍ. ທົ່ວແຂວງມີເຈັດກຸ່ມຫັດຖະກຳ, ຫັດຖະກຳຈັກສານສອງກຸ່ມ, ຕ່ຳຫູກທໍໄໝຫ້າກຸ່ມ, ລວມຍອດມູນຄ່າຜະລິດຕະພັນບັນລຸໄດ້ 25.17 ຕື້ກີບ, ທຽບໃສ່ແຜນການ 5 ປີ, ລື່ນແຜນການ 1.3 ສ່ວນຮ້ອຍ. ໄດ້ເອົາໃຈໃສ່ຊຸກຍູ້ການພັດທະນາຕະຫຼາດ ເພື່ອຮອງຮັບການຊື້ຂາຍ, ການຜະລິດ ແລະ ການຈໍລະຈອນສິນຄ້າຂອງປະຊາຊົນ, ຊຶ່ງທົ່ວແຂວງມີຕະຫຼາດໃຫຍ່, ນ້ອຍ ທັງໝົດ 14 ແຫ່ງ. ມູນຄ່າການນຳເຂົ້າສິນຄ້າແຕ່ປີ 2016 ຫາ 2019 ມີຈຳນວນ 12 ລ້ານ 5 ແສນກວ່າໂດລາສະຫະລັດ, ມູນຄ່າສົ່ງອອກ 95 ລ້ານ 1 ແສນກວ່າໂດລາສະຫະລັດ, ເກີນດຸນ 82 ລ້ານ 6 ແສນກວ່າໂດລາສະຫະລັດ. ເກີນດຸນຍ້ອນບໍລິສັດພູເບ້ຍປະກອບເອກະສານຂໍສິດທິພິເສດທາງດ້ານການຄ້ານຳພະແນກອຸດສາຫະກຳ ແລະ ການຄ້າແຂວງ, ຈຶ່ງເຮັດໃຫ້ມູນຄ່າສົ່ງອອກເພີ່ມຂຶ້ນ. ບັນດາວິສາຫະກິດຂະໜາດນ້ອຍ, ຂະໜາດກາງ ນັບມື້ນັບເພີ່ມຂຶ້ນ, ຊຶ່ງທົ່ວແຂວງມີຫົວໜ່ວຍວິສາຫະກິດທັງໝົດ 1,257 ຫົວໜ່ວຍ. ນອກຈາກນັ້ນກໍໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການຄຸ້ມຄອງການຂຸດຄົ້ນໄມ້, ເຄື່ອນຍ້າຍໄມ້ ຕາມຄຳສັ່ງເລກທີ 15/ນຍ ຢ່າງເຂັ້ມງວດ. ມາຮອດປັດຈຸບັນ, ແຂວງໄຊສົມບູນໄດ້ເປີດກວ້າງການຄ້າຂາຍກັບປະເທດໃກ້ຄຽງ ນັບມື້ນັບຫຼາຍຂຶ້ນ, ດ້ວຍບັນຍາກາດຟົດຟື້ນພໍສົມຄວນ. ຊຶ່ງສິນຄ້າທີ່ສົ່ງອອກຫຼາຍກວ່າໝູ່ແມ່ນຢາງພາລາ, ເຄື່ອງປ່າຂອງດົງ, ກະແສໄຟຟ້າ, ແຮ່ທາດ ແລະ ເຄື່ອງຫັດຖະກຳຕ່າງໆ, ຊຶ່ງເປັນການປະກອບສ່ວນຊຸກຍູ້ການພັດທະນາເສດຖະກິດສັງຄົມຂອງແຂວງໄດ້ດີໂດຍພື້ນຖານ. ນອກນັ້ນ, ການຜະລິດອຸດສາຫະກຳຫັດຖະກຳຂອງປະຊາຊົນບັນດາເຜົ່າກໍໄດ້ຮັບການຊຸກຍູ້ສົ່ງເສີມດ້ານສີໄມ້ລາຍມື ໄປຕາມເງື່ອນໄຂ ແລະ ຄວາມເໝາະສົມຂອງແຕ່ລະທ້ອງຖິ່ນ, ເປັນຕົ້ນແມ່ນ ການຕັດຫຍິບ, ການຕ່ຳຫູກທໍໄໝ, ການຫຍິບປັກຖັກແສ່ວ, ການຍ້ອມສີທຳມະຊາດ, ການສານຜ້າເຂົ້າ, ຕິບເຂົ້າ, ຕັງຫວາຍ ແລະ ອື່ນໆ. ຊຶ່ງປັດຈຸບັນໄດ້ມີຫຼາກຫຼາຍຜະລິດຕະພັນທີ່ກາຍເປັນສິນຄ້າ ແລະ ເປັນເອກະລັກຂອງທ້ອງຖິ່ນໃນທົ່ວແຂວງໄຊສົມບູນ, ໂດຍແຕ່ລະທ້ອງຖິ່ນໄດ້ຈັດເປັນກຸ່ມຜະລິດຕະພັນຂອງໃຜລາວໃນການວາງສະແດງ ຫຼື ຄ້າຂາຍ, ອັນເຮັດໃຫ້ວຽກງານອຸດສາຫະກຳຫັດຖະກຳໃນໄລຍະ 5 ປີຜ່ານມາ ມີບາດກ້າວຂະຫຍາຍຕົວດ້ວຍທ່ວງທ່າດີຂຶ້ນ. ຄຽງຄູ່ກັນນີ້, ວຽກງານພະລັງງານ ແລະ ບໍ່ແຮ່ ກໍເປັນອີກຂະແໜງການໜຶ່ງທີ່ສຳຄັນຕໍ່ການພັດທະນາເສດຖະກິດສັງຄົມຂອງແຂວງ, ຊຶ່ງໄດ້ສ້າງລາຍຮັບໃຫ້ແກ່ແຂວງ ແລະ ສ້າງວຽກເຮັດງານທຳໃຫ້ແກ່ປະຊາຊົນບັນດາເຜົ່າເປັນຈຳນວນບໍ່ໜ້ອຍ. ຊຶ່ງ 5 ປີຜ່ານມາ, ລັດຖະບານໄດ້ອະນຸຍາດໃຫ້ເອກະຊົນທັງພາຍໃນ ແລະ ຕ່າງປະເທດ ມາລົງທຶນພັດທະນາເຂື່ອນໄຟຟ້າຂະໜາດນ້ອຍ, ຂະໜາດກາງ ແລະ ຂະໜາດໃຫຍ່ ລວມທັງໝົດ 28 ໂຄງການ. ໃນນີ້, ເຂື່ອນທີ່ກໍ່ສ້າງສຳເລັດ ແລະ ຜະລິດໄຟແລ້ວ 10 ເຂື່ອນ, ກຳລັງກໍ່ສ້າງສາມເຂື່ອນ, ເຂື່ອນທີ່ໄດ້ເຊັນສັນຍາພັດທະນາໂຄງການຫ້າເຂື່ອນ, ກຳລັງສຶກສາສຳຫຼວດ 10 ເຂື່ອນ. ນອກນີ້ຍັງໄດ້ຂະຫຍາຍຕາໜ່າງໄຟຟ້າລົງສູ່ຊົນນະບົດ ເພື່ອໃຫ້ປະຊາຊົນໄດ້ຊົມໃຊ້ໄຟຟ້າບັນລຸໄດ້ 94% ຂອງຄົວເຮືອນ. ພ້ອມນັ້ນຍັງມີຫົວໜ່ວຍກິດຈະການທີ່ໄດ້ຮັບການອະນຸຍາດຊອກຄົ້ນສຳຫຼວດປຸງແຕ່ງແຮ່ທາດທັງໝົດ 17 ບໍລິສັດ, ມີ 23 ກິດຈະການ, ຊຶ່ງເປັນການປະກອບສ່ວນທີ່ສຳຄັນເຂົ້າໃນການພັດທະນາເສດຖະກິດສັງຄົມແຂວງໄຊສົມບູນ ໃຫ້ເຕີບໃຫຍ່ຂະຫຍາຍຕົວຂຶ້ນຢ່າງຕໍ່ເນື່ອງ. ນອກນັ້ນຍັງໄດ້ເອົາໃຈໃສ່ພັດທະນາວຽກງານການເງິນໃຫ້ເຕີບໃຫຍ່ເຂັ້ມແຂງ, ສາມາດຈັດຕັ້ງປະຕິບັດການເກັບລາຍຮັບ ແລະ ການຄຸ້ມຄອງລາຍຈ່າຍງົບປະມານໃນແຕ່ລະປີຢ່າງມີປະສິດທິພາບ, ເຮັດໃຫ້ສະພາບການເງິນງົບປະມານຂອງແຂວງມີສະຖຽນລະພາບ, ມີຄວາມໝັ້ນຄົງ, ສາມາດຕອບສະໜອງໄດ້ກັບຄວາມຮຽກຮ້ອງຕ້ອງການໃນການພັດທະນາເສດຖະກິດສັງຄົມຂອງແຂວງໃນລະດັບໃດໜຶ່ງທີ່ແນ່ນອນ. ການເກັບລາຍຮັບ ແລະ ຄຸ້ມຄອງລາຍຈ່າຍ, ເຖິງວ່າເສດຖະກິດການເງິນມີຄວາມຫຍຸ້ງຍາກ, ແຕ່ພວກເຮົາກໍສາມາດຈັດເກັບລາຍຮັບໄດ້ 411.79 ຕື້ກີບ, ເທົ່າກັບ 91.19% ຕາມແຜນການທີ່ກະຊວງການເງິນແຈ້ງໃຫ້. ລື່ນຄາດໝາຍ 4 ປີຊ້ອນ, ທຽບໃສ່ມະຕິກອງປະຊຸມຕົວແທນສະມາຊິກພັກແຂວງ ເທົ່າກັບ 184%. ການຄຸ້ມຄອງລາຍຈ່າຍງົບປະມານ ປະຕິບັດຕາມແຜນການສະພາປະຊາຊົນແຂວງໄຊສົມບູນຮັບຮອງ ຈຳນວນ 1,192.66 ຕື້ກີບ, ເທົ່າກັບ 88.85% ຂອງແຜນການ 5 ປີ ແລະ ໄດ້ຮັບການດຸ່ນດ່ຽງຈາກສູນກາງ 885.84 ຕື້ກີບ, ເທົ່າກັບ 109.50% ຂອງແຜນການ 5 ປີ. ໄປພ້ອມກັນນັ້ນ, ຂະບວນການປູກຝັງລ້ຽງສັດຂອງປະຊາຊົນກໍໄດ້ຮັບການຊຸກຍູ້ສົ່ງເສີມຈາກພາກລັດຖະບານເປັນຢ່າງດີ, ເຮັດໃຫ້ປະຊາຊົນບັນດາເຜົ່າໄດ້ຫັນເຂົ້າສູ່ການປູກຝັງລ້ຽງສັດ, ຜະລິດເປັນສິນຄ້າຢ່າງກວ້າງຂວາງ, ຊຶ່ງສາມາດຕອບສະໜອງດ້ານສະບຽງອາຫານໄດ້ຢ່າງພຽງພໍ. ໃນນັ້ນ, ດ້ານການປູກຝັງ, ທົ່ວແຂວງໄຊສົມບູນ ມີເນື້ອທີ່ປູກເຂົ້າທັງໝົດ 11,700 ກວ່າເຮັກຕາ, ສາມາດຜະລິດເຂົ້າໄດ້ 32,800 ກວ່າໂຕນ, ເນື້ອທີ່ປູກສາລີຫວານ 400 ກວ່າເຮັກຕາ, ຜົນຜະລິດໄດ້ 2,700 ກວ່າໂຕນ, ເນື້ອທີ່ປູກເຜືອກມັນ 600 ກວ່າເຮັກຕາ, ຜົນຜະລິດໄດ້ 22,000 ກວ່າໂຕນ, ເນື້ອທີ່ປູກໝາກໄມ້ຊະນິດຕ່າງໆ 2,000 ກວ່າເຮັກຕາ, ຜົນຜະລິດໄດ້ 7,700 ກວ່າໂຕນ, ເນື້ອທີ່ປູກກາເຟ 16 ເຮັກຕາ, ຜົນຜະລິດ 2.50 ໂຕນຕໍ່ປີ, ເນື້ອທີ່ປູກມັນຕົ້ນ 500 ກວ່າເຮັກຕາ, ຜົນຜະລິດໄດ້ 74,000 ກວ່າໂຕນຕໍ່ປີ, ເນື້ອທີ່ປູກໝາກກ້ຽງ 500 ກວ່າເຮັກຕາ, ຜົນຜະລິດໄດ້ 800 ກວ່າໂຕນຕໍ່ປີ, ເນື້ອທີ່ປູກມັນສາຄູ 100 ກວ່າເຮັກຕາ, ຜົນຜະລິດໄດ້ 2,000 ກວ່າໂຕນຕໍ່ປີ ແລະ ເນື້ອທີ່ປູກພືດຜັກຊະນິດຕ່າງໆ 1,000 ກວ່າເຮັກຕາ, ຜົນຜະລິດໄດ້ 6,000 ກວ່າໂຕນຕໍ່ປີ. ສຳລັບຂະບວນການລ້ຽງສັດຂອງປະຊາຊົນກໍມີທ່າອ່ຽງເພີ່ມຂຶ້ນຢ່າງໄວວາ, ຊຶ່ງຂະແໜງກະສິກຳ ແລະ ປ່າໄມ້ແຂວງໄດ້ຊຸກຍູ້ສົ່ງເສີມການລ້ຽງສັດໃຫຍ່ປະເພດຕ່າງໆ ເປັນຕົ້ນ ງົວ, ຄວາຍ, ມ້າ, ແກະ ແລະ ແບ້. ໂດຍທົ່ວແຂວງມີເນື້ອທີ່ສັດລ້ຽງທັງໝົດ 378,000 ກວ່າເຮັກຕາ ແລະ ມີສັດລ້ຽງປະເພດຕ່າງໆທັງໝົດຈຳນວນ 347,000 ກວ່າໂຕ, ໃນນັ້ນ ງົວ 57,000 ກວ່າໂຕ, ຄວາຍ 19,000 ກວ່າໂຕ, ມ້າ 258 ໂຕ, ໝູ 10,000 ກວ່າໂຕ, ແກະ ແລະ ແບ້ 4,000 ກວ່າໂຕ, ສັດປີກ 249,000 ກວ່າໂຕ ແລະ ແຂວງໄຊສົມບູນໄດ້ມີການຊຸກຍູ້ສົ່ງເສີມວຽກງານການປະມົງ ເປັນວຽກງານທີ່ສຳຄັນອີກວຽກງານໜຶ່ງ, ໂດຍທົ່ວແຂວງມີໜອງປາທັງໝົດ 1,000 ກວ່າໜອງ, ຊຶ່ງຜ່ານມາໄດ້ປ່ອຍປາທັງໝົດຈຳນວນ 6 ລ້ານກວ່າໂຕ. ນອກນີ້, ທົ່ວແຂວງຍັງມີຊົນລະປະທານທັງໝົດ 554 ແຫ່ງ, ສາມາດສະໜອງນ້ຳໃຫ້ແກ່ການຜະລິດກະສິກຳຂອງປະຊາຊົນໂດຍພື້ນຖານ. ສຳລັບວຽກງານລຶບລ້າງຄວາມທຸກຍາກຂອງປະຊາຊົນບັນດາເຜົ່າ, ພັກ ແລະ ລັດຖະບານ ກໍຄືການນຳແຂວງໄຊສົມບູນ ໄດ້ວາງນະໂຍບາຍແກ້ໄຂຄວາມທຸກຍາກ ແລ້ວຈັດຕັ້ງປະຕິບັດແຕ່ຂັ້ນແຂວງ ລົງສູ່ຂັ້ນເມືອງ ແລະ ຂັ້ນບ້ານ, ໂດຍສະເພາະແມ່ນຂະບວນການວາງແຜນແບບມີສ່ວນຮ່ວມ ມາແຕ່ຂັ້ນບ້ານຂອງບັນດາເມືອງທີ່ທຸກຍາກ, ການສົ່ງເສີມຄອບຄົວສ້າງລາຍຮັບຈາກການຜະລິດກະສິກຳ, ປູກຝັງ, ລ້ຽງສັດ ດ້ວຍກອງທຶນພັດທະນາບ້ານ, ກຸ່ມທ້ອນເງິນຂອງປະຊາຊົນ, ຊຶ່ງສາມາດສ້າງກອງທຶນພັດທະນາບ້ານຂອງເມືອງທຸກຍາກໄດ້ດີພໍສົມຄວນ. ອັນທີ່ພົ້ນເດັ່ນ ແມ່ນສາມາດຍຸຕິການຖາງປ່າເຮັດໄຮ່ຂອງປະຊາຊົນໂດຍພື້ນຖານ, ສາມາດລົບລ້າງການປູກຝິ່ນໄດ້ຢ່າງສິ້ນເຊີງ. ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ຮັບການປັບປຸງດີຂຶ້ນ ແລະ ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ປັດຈຸບັນ, ວຽກງານຊັບພະຍາກອນທຳມະຊາດ ແລະ ສິ່ງແວດລ້ອມ ໄດ້ຮັບການພັດທະນາເຕີບໃຫຍ່ເຂັ້ມແຂງຮອບດ້ານ ໃນການຄຸ້ມຄອງທີ່ດິນ ແລະ ປົກປັກຮັກສາສິ່ງແວດລ້ອມ, ທັງເປັນຂະແໜງການໜຶ່ງທີ່ສ້າງລາຍຮັບທີ່ໝັ້ນຄົງເຂົ້າງົບປະມານຂອງລັດ, ຊຶ່ງ 5 ປີຜ່ານມາ ສາມາດຂຶ້ນສຳມະໂນທີ່ດິນ, ອອກໃບແຈ້ງທີ່ດິນໄດ້ 13,000 ກວ່າຕອນ, ເທົ່າກັບ 90.40% ຂອງແຜນການ 5 ປີ, ຈັດສັນທີ່ດິນໃຫ້ປະຊາຊົນຄຸ້ມຄອງ ແລະ ນຳໃຊ້ໄດ້ 6,000 ກວ່າຕອນ, ເທົ່າກັບ 140.95% ຂອງແຜນການ 5 ປີ. ພ້ອມນີ້ຍັງໄດ້ອອກໃບຕາດິນຖາວອນໄດ້ 5,000 ກວ່າຕອນ, ເທົ່າກັບ 110.92% ຂອງແຜນການ 5 ປີ. ໄດ້ເອົາໃຈໃສ່ລົງເຜີຍແຜ່ກົດໝາຍວ່າດ້ວຍການປົກປັກຮັກສາສິ່ງແວດລ້ອມໃນຈຳນວນ 59 ກິດຈະການ ແລະ ແຜນຄຸ້ມຄອງສິ່ງແວດລ້ອມຄົວເຮືອນ ຈຳນວນ 204 ຫົວໜ່ວຍ, ທັງກວດກາ, ຕິດຕາມວຽກງານສິ່ງແວດລ້ອມ, ສັງຄົມ ແລະ ທຳມະຊາດ ຂອງບັນດາໂຄງການລົງທຶນ 115 ຄັ້ງ, ລົງຊຸກຍູ້ສົ່ງເສີມສິ່ງແວດລ້ອມຕົວເມືອງ ຕາມທິດສີຂຽວ ແລະ ສະອາດງາມຕາ ໄດ້ 21 ບ້ານ ຢູ່ເທດສະບານຂອງຫ້າເມືອງ. ການພັດທະນາເສດຖະກິດສັງຄົມ ຕິດພັນກັບການພັດທະນາຊັບພະຍາກອນມະນຸດ, ຊຶ່ງການພັດທະນາຄົນແມ່ນຂຶ້ນກັບການສຶກສາຂອງສັງຄົມ. ສະນັ້ນ, ການສຶກສາຈຶ່ງມີບົດບາດສຳຄັນໃນສັງຄົມຕະຫຼອດມາ. ພາຍຫຼັງທີ່ໄດ້ປະກາດສ້າງຕັ້ງແຂວງໄຊສົມບູນແລ້ວ, ການສຶກສາກໍຄ່ອຍໆໄດ້ຮັບການພັດທະນາດີຂຶ້ນເປັນກ້າວໆ. ຕາໜ່າງການສຶກສາໄດ້ຂະຫຍາຍຕົວໄປທຸກຂົງເຂດ, ຈາກຕົວເມືອງອອກສູ່ຊົນນະບົດຢ່າງກວ້າງຂວາງ, ເຮັດໃຫ້ລູກຫຼານປະຊາຊົນບັນດາເຜົ່າໄດ້ຮັບການຮ່ຳຮຽນຢ່າງທົ່ວເຖິງ, ພາຍໃຕ້ຄຳຂວັນທີ່ວ່າ ຮຽນໜັງສືແມ່ນຮັກຊາດ. ຄຽງຄູ່ກັນນີ້, ການສຶກສາຂອງລູກຫຼານປະຊາຊົນບັນດາເຜົ່າກໍນັບມື້ນັບເປັນຂະບວນການຟົດຟື້ນພໍສົມຄວນ. ໃນໄລຍະ 5 ປີຜ່ານມາ, ພວກເຮົາເຫັນໄດ້ຢ່າງຈະແຈ້ງແລ້ວວ່າ ການສຶກສາຢູ່ແຂວງໄຊສົມບູນໄດ້ມີທ່າກ້າວໃນຫຼາຍດ້ານ, ນັບແຕ່ຂັ້ນອະນຸບານຈົນເຖິງຂັ້ນ ມ.7 ແລະ ໂຮງຮຽນວິຊາຊີບ. ນອກນັ້ນ, ຄົນແຂວງໄຊສົມບູນຍັງມີຄວາມສາມາດໄປສຶກສາຕໍ່ຢູ່ຕ່າງປະເທດ, ໂດຍສະເພາະກໍຄື ສສ ຫວຽດນາມ, ຊຶ່ງມີຫຼາຍຄົນໄດ້ນຳເອົາຜົນສຳເລັດມາສ້າງສາພັດທະນາແຂວງ. ມາຮອດປັດຈຸບັນ, ທົ່ວແຂວງມີໂຮງຮຽນນັບແຕ່ຊັ້ນອະນຸບານຮອດຊັ້ນມັດທະຍົມຕອນປາຍ 149 ແຫ່ງ, ທຽບໃສ່ປີ 2015 ເພີ່ມຂຶ້ນ 14 ແຫ່ງ. ອັດຕາການເຂົ້າຮຽນຂອງເດັກໃນເກນອາຍຸ 3 ຫາ 5 ປີ ປະຕິບັດໄດ້ 57.1%, ອັດຕາເຂົ້າຮຽນຊັ້ນປະຖົມ 103.7%, ອັດຕາການເຂົ້າຮຽນຊັ້ນມັດທະຍົມຕົ້ນ 97.5% ແລະ ມັດທະຍົມຕອນປາຍ 66.3%. ນອກນີ້ຍັງໄດ້ຈັດຕັ້ງການຮຽນການສອນບຳລຸງຊັ້ນປະຖົມໃຫ້ປະຊາຊົນໃນເກນອາຍຸ 15 ຫາ 40 ປີ ໄດ້ 72 ໜ່ວຍຮຽນ, ມີຜູ້ເຂົ້າຮຽນທັງໝົດ 1,000 ກວ່າຄົນ. ນອກນີ້ຍັງໄດ້ສຳເລັດການຮຽນການສອນບຳລຸງຊັ້ນມັດທະຍົມຕອນຕົ້ນ ແລະ ກະກຽມປະກາດໃນທ້າຍປີ 2020. ເວົ້າລວມແລ້ວ, ປະຊາຊົນຊາວແຂວງໄຊສົມບູນທຸກທົ່ວໜ້າ ໄດ້ມີຄວາມຕື່ນຕົວສູງໃນການຮ່ຳຮຽນ ແລະ ຍົກລະດັບທາງດ້ານການສຶກສາ, ຊຶ່ງແຕ່ລະປີມີປະຊາຊົນຈົບການບຳລຸງຍົກລະດັບຂັ້ນປະຖົມຮອດມັດທະຍົມຕອນປາຍບໍ່ຕ່ຳກວ່າ 100 ກວ່າຄົນ. ສຳລັບວົງການກິລາກໍເປັນອີກວຽກໜຶ່ງທີ່ໄດ້ຮັບການຂະຫຍາຍຕົວຢ່າງບໍ່ຢຸດຢັ້ງ, ຊຶ່ງພັກ ແລະ ລັດຖະບານກໍຄືກັນນຳແຂວງໄຊສົມບູນ ໄດ້ເອົາໃຈໃສ່ຊີ້ນຳ ແລະ ຊຸກຍູ້ສົ່ງເສີມວຽກງານກິລາຢ່າງຕັ້ງໜ້າ, ນັບແຕ່ຂັ້ນແຂວງລົງຮອດຂັ້ນເມືອງຢ່າງເປັນຂະບວນການຟົດຟື້ນພໍສົມຄວນ. ວຽກງານສາທາລະນະສຸກກໍມີທ່າກ້າວຂະຫຍາຍຕົວຢ່າງສະໝ່ຳສະເໝີ, ໂດຍໄດ້ປັບປຸງຍົກລະດັບຄຸນນະພາບການປິ່ນປົວຂອງໂຮງໝໍແຂວງ, ໂຮງໝໍຊຸມຊົນ, ໂຮງໝໍນ້ອຍໃນທົ່ວແຂວງດີຂຶ້ນເທື່ອລະກ້າວ. ໄປພ້ອມກັບການຂະຫຍາຍຕາໜ່າງບໍລິການສາທາລະນະສຸກລົງສູ່ເຂດຊົນນະບົດຫ່າງໄກສອກຫຼີກ, ເຮັດໃຫ້ປະຊາຊົນບັນດາເຜົ່າສາມາດເຂົ້າເຖິງການບໍລິການຢ່າງທົ່ວເຖິງ. ໃນປັດຈຸບັນທົ່ວແຂວງໄຊສົມບູນມີໂຮງໝໍແຂວງໜຶ່ງແຫ່ງ, ໂຮງໝໍຊຸມຊົນສີ່ແຫ່ງ, ໂຮງໝໍນ້ອຍ 18 ແຫ່ງ, ໂຮງໝໍທະຫານສອງແຫ່ງ ແລະ ຫ້ອງກວດພະຍາດເອກະຊົນເຈັດແຫ່ງ. ຊຶ່ງການບໍລິການສາທາລະນະສຸກກໍໄດ້ຖືເອົາການປ້ອງກັນພະຍາດ ແລະ ການສົ່ງເສີມສຸຂະພາບໃຫ້ແກ່ປະຊາຊົນບັນດາເຜົ່າເປັນບັນຫາສຳຄັນ ແລະ ທຽບທັນກັບບັນດາແຂວງຕ່າງໆ ທາງດ້ານເຄື່ອງມືອຸປະກອນການແພດທີ່ທັນສະໄໝ, ສາມາດຕອບສະໜອງກັບຄວາມຮຽກຮ້ອງຕ້ອງການຂອງສັງຄົມ. ໃນນັ້ນ, ການຢອດຢາ, ສັກຢາກັນພະຍາດເປ້ຍລ່ອຍ ແລະ ໂປລິໂອ ກໍໄດ້ຮັບການຈັດຕັ້ງປະຕິບັດຢ່າງຕໍ່ເນື່ອງ ແລະ ມີຜົນໃນໄລຍະຍາວ. ການຄວບຄຸມພະຍາດຕິດຕໍ່, ພະຍາດຖອກທ້ອງ ແລະ ພະຍາດອັກເສບປອດໂຄວິດ-19 ກໍສາມາດຈັດຕັ້ງປະຕິບັດໄດ້ດີພໍສົມຄວນ, ເຮັດໃຫ້ພະຍາດມີທ່າອ່ຽງຫຼຸດລົງ ແລະ ສາມາດຄວບຄຸມໄດ້ຢ່າງມີປະສິດທິພາບ. ສຳລັບການຄວບຄຸມພະຍາດໄຂ້ຍຸງກໍສາມາດປະຕິບັດໄດ້ດີໂດຍພື້ນຖານ, ຊຶ່ງຢູ່ບັນດາເມືອງ ແລະ ເຂດຫ່າງໄກສອກຫຼີກໃນທົ່ວແຂວງ ມີຜູ້ຕິດເຊື້ອໄຂ້ຍຸງຫຼຸດລົງເປັນກ້າວໆ. ການຮັກສາສຸຂະພາບຂອງແມ່ ແລະ ເດັກກໍໄດ້ມີການປະຕິບັດຢ່າງຕໍ່ເນື່ອງ, ຊຶ່ງອັດຕາການເກີດລູກທີ່ມີແພດຊ່ວຍກໍນັບມື້ນັບເຂົ້າເຖິງການບໍລິການເພີ່ມຂຶ້ນ, ອັນໄດ້ເຮັດໃຫ້ຄວາມສ່ຽງໃນເວລາເກີດລູກໄດ້ຫຼຸດລົງໂດຍພື້ນຖານ. ຊຶ່ງພະແນກສາທາລະນະສຸກແຂວງກໍໄດ້ເອົາໃຈໃສ່ຊຸກຍູ້ສົ່ງເສີມໃຫ້ມີການບໍລິໂພກອາຫານສະອາດ, ຖືກຫຼັກອະນາໄມ ເພື່ອຮັບປະກັນຄຸນປະໂຫຍດສູງສຸດທາງໂພຊະນາການ, ໂດຍໄດ້ສົ່ງເສີມ ແລະ ໂຄສະນາຢ່າງກວ້າງຂວາງຕໍ່ປະຊາຊົນບັນດາເຜົ່າໃນການບໍລິໂພກເກືອປະສົມທາດອີໂອດ, ທັງໄດ້ປົວແປງສະຖານທີ່ຮັກສາພະຍາບານໃນຂັ້ນແຂວງລົງຮອດຂັ້ນເມືອງ ແລະ ເຂດຊົນນະບົດ ເພື່ອກ້າວເຂົ້າສູ່ລະບົບການບໍລິການສຸຂະພາບຂອງປະຊາຊົນໃຫ້ມີຄວາມທັນສະໄໝ, ວ່ອງໄວ ແລະ ທັນກັບສະພາບການ. ສຳລັບການປິ່ນປົວ ໄດ້ປະຕິບັດນະໂຍບາຍເສຍຄ່າ ແລະ ບໍ່ເສຍຄ່າ, ໂດຍນຳໃຊ້ລະບົບປະກັນສັງຄົມເຂົ້າໃນການບໍລິການປິ່ນປົວສຸຂະພາບ. ພ້ອມນີ້ການພັດທະນາບຸກຄະລາກອນ, ພະນັກງານສາທາລະນະສຸກກໍໄດ້ຮັບການປັບປຸງດີຂຶ້ນເທື່ອລະກ້າວ, ສາມາດຮອງຮັບການຮັກສາສຸຂະພາບຂອງປະຊາຊົນໄດ້ເປັນຢ່າງດີ, ທັງຮັບປະກັນຄວາມປອດໄພ, ວ່ອງໄວ ແລະ ທັນການ. ຄຽງຄູ່ກັນນັ້ນ, ວຽກງານແຮງງານ ແລະ ສະຫວັດດີການສັງຄົມ, ຄະນະພັກອົງການປົກຄອງແຂວງ ໄດ້ສຸມໃສ່ຄຸ້ມຄອງແຮງງານທັງພາຍໃນ ແລະ ຕ່າງປະເທດ ໃຫ້ຖືກຕ້ອງຕາມລະບຽບກົດໝາຍຢ່າງເຂັ້ມງວດ, ໂດຍຊຸກຍູ້ສົ່ງເສີມການຝຶກອົບຮົມ, ການພັດທະນາສີມືແຮງງານໄລຍະສັ້ນ, ໄລຍະຍາວໃຫ້ແກ່ກຳລັງແຮງງານໄດ້ 4,900 ກວ່າຄົນ, ທຽບໃສ່ແຜນການ 5 ປີ ເທົ່າກັບ 66 ສ່ວນຮ້ອຍ. ພ້ອມນີ້ຍັງໄດ້ຊຸກຍູ້ຈັດຫາວຽກເຮັດງານທຳ ເພື່ອຫຼຸດຜ່ອນການເຄື່ອນຍ້າຍແຮງງານໄດ້ຈຳນວນ 9,500 ກວ່າຄົນ, ທຽບໃສ່ແຜນການ 5 ປີ ເທົ່າກັບ 113 ສ່ວນຮ້ອຍ. ໄດ້ປັບປຸງວຽກງານປະກັນສັງຄົມຢ່າງເປັນລະບົບ, ເຂັ້ມແຂງ ແລະ ມີປະສິດທິພາບດີຂຶ້ນ, ຊຶ່ງມີຜູ້ປະກັນຕົນ ແລະ ສະມາຊິກຄອບຄົວຂອງພາກບໍລິຫານຈຳນວນ 9,500 ກວ່າຄົນ, ຫົວໜ່ວຍແຮງງານພາກສະໝັກໃຈຈຳນວນ 300 ກວ່າຄົນ, ອັດຕາປົກຄຸມປະກັນສັງຄົມກວມ 10.31 ສ່ວນຮ້ອຍ ຂອງພົນລະເມືອງ, ໄດ້ເກັບກຳຂໍ້ມູນ, ຄົ້ນຄວ້າສະເໜີຂັ້ນເທິງ, ປະຕິບັດນະໂຍບາຍຕໍ່ຜູ້ທີ່ມີຜົນງານ, ຄຸນງາມຄວາມດີໃນພາລະກິດປະຕິວັດຊາດ ຕາມດຳລັດ 272 ຈຳນວນ 824 ທ່ານ, ປະຕິບັດນະໂຍບາຍແລ້ວ 442 ທ່ານ, ເທົ່າກັບ 74% ຂອງແຜນການ 5 ປີ, ລວມເປັນເງິນ 9.5 ຕື້ກີບ. ນອກນີ້, ວຽກງານກາແດງກໍໄດ້ເອົາໃຈໃສ່ເຄື່ອນໄຫວຢ່າງຕັ້ງໜ້າ, ຊຶ່ງໄດ້ປຸກລະດົມທົ່ວສັງຄົມບໍລິຈາກເລືອດ ເພື່ອຊ່ວຍເຫຼືອຄົນເຈັບທີ່ນອນປິ່ນປົວຢູ່ຕາມໂຮງໝໍແຫ່ງຕ່າງໆ ແລະ ຊ່ວຍເຫຼືອຜູ້ປະສົບໄພທາງທຳມະຊາດຢ່າງທັນການ. ຕະຫຼອດໄລຍະ 5 ປີຜ່ານມາ, ຄະນະບໍລິຫານງານພັກແຂວງໄຊສົມບູນ ໄດ້ມີຄວາມພະຍາຍາມຢ່າງຕັ້ງໜ້າ ໃນການນຳພາວຽກງານກໍ່ສ້າງຮາກຖານການເມືອງ, ພັດທະນາຊົນນະບົດຮອບດ້ານ ແລະ ລຶບລ້າງຄວາມທຸກຍາກຂອງປະຊາຊົນ, ໂດຍຖືເອົາວຽກງານຍຸດທະສາດ ທັງເປັນມາດຕະການພື້ນຖານໃນການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ກົດໝາຍ, ລະບຽບການຕ່າງໆຂອງລັດ, ດ້ວຍການສຸມໃສ່ຫັນພະນັກງານລົງກໍ່ສ້າງຮາກຖານ ຕາມສີ່ເນື້ອໃນ ສີ່ຄາດໝາຍຢ່າງແຂງແຮງ ແລະ ຕໍ່ເນື່ອງ, ເຮັດໃຫ້ລະບົບການເມືອງປະຊາທິປະໄຕຢູ່ຂັ້ນບ້ານ ໄດ້ຮັບການປັບປຸງຢ່າງເປັນລະບົບ, ໜັກແໜ້ນ, ເຂັ້ມແຂງເທື່ອລະກ້າວ, ສາມາດເຄື່ອນໄຫວຕາມພາລະບົດບາດ, ຂອບເຂດສິດຂອງຕົນຢ່າງມີປະສິດທິພາບ. ມາເຖິງປັດຈຸບັນ, ອີງໃສ່ການປະເມີນຕາມດຳລັດ 309 ທົ່ວແຂວງສາມາດແກ້ໄຂຄອບຄົວພົ້ນທຸກໄດ້ 6,500 ກວ່າຄອບຄົວ, ຄອບຄົວພັດທະນາ 7,700 ກວ່າຄອບຄົວ, ແກ້ໄຂບ້ານພົ້ນທຸກໄດ້ 60 ບ້ານ, ບ້ານພັດທະນາ 19 ບ້ານ ແລະ ປະກາດເປັນເມືອງພົ້ນທຸກໄດ້ໜຶ່ງເມືອງ. ພ້ອມດຽວກັນນີ້, ຄະນະພັກ, ອົງການປົກຄອງແຂວງ ໄດ້ເອົາໃຈໃສ່ນຳພາຢ່າງຕັ້ງໜ້າຕໍ່ຂົງເຂດວຽກງານນິຕິບັນຍັດ, ຕຸລາການ ແລະ ຍຸຕິທຳ, ເຮັດໃຫ້ຂົງເຂດດັ່ງກ່າວມີຄວາມເຕີບໃຫຍ່, ເຂັ້ມແຂງ ແລະ ໜັກແໜ້ນເທື່ອລະກ້າວ. ໃນນີ້ ສະພາປະຊາຊົນແຂວງໄດ້ເອົາໃຈໃສ່ເຄື່ອນໄຫວໜ້າທີ່ການເມືອງຂອງຕົນຢ່າງຕັ້ງໜ້າ ໃນການປະຕິບັດພາລະບົດບາດ ເປັນຕົວແທນແຫ່ງສິດ ແລະ ຜົນປະໂຫຍດຂອງປະຊາຊົນບັນດາເຜົ່າແຂວງໄຊສົມບູນ, ໂດຍຕິດຕາມກວດກາການປະຕິບັດລັດຖະທຳມະນູນ, ກົດໝາຍຂອງອົງການປົກຄອງແຂວງຢ່າງຕໍ່ເນື່ອງ, ພ້ອມທັງຄົ້ນຄວ້າຄຳຮ້ອງຂໍຂອງປະຊາຊົນ, ໂດຍນຳສົ່ງໃຫ້ພາກສ່ວນກ່ຽວຂ້ອງແກ້ໄຂຕາມພາລະບົດບາດ ແລະ ກົດໝາຍວາງອອກ. ໄປພ້ອມກັນນີ້, ອົງການໄອຍະການປະຊາຊົນແຂວງກໍໄດ້ເອົາໃຈໃສ່ຊຸກຍູ້ຕິດຕາມການຄົ້ນຄວ້າພິຈາລະນາບັນດາບັນຫາຕ່າງໆທີ່ເກີດຂຶ້ນທາງອາຍາ ແລະ ຂໍ້ຂັດແຍ່ງທາງແພ່ງ ເພື່ອນຳໄປແກ້ໄຂໃຫ້ຖືກຕ້ອງ, ຄົບຖ້ວນ, ຮອບດ້ານ, ໂປ່ງໃສ ແລະ ຍຸຕິທຳ. ສຳລັບສານປະຊາຊົນກໍໄດ້ເອົາໃຈໃສ່ປັບປຸງແບບແຜນ, ກົນໄກການຄົ້ນຄວ້າພິຈາລະນາຕັດສິນຄະດີໃຫ້ມີຄວາມວ່ອງໄວ ແລະ ຮັບປະກັນຄຸນນະພາບ. ນອກນີ້, ວຽກງານຍຸຕິທຳກໍໄດ້ເອົາກົດໝາຍຕ່າງໆລົງໂຄສະນາເຜີຍແຜ່ໄດ້ຢ່າງກວ້າງຂວາງ, ພ້ອມທັງເປີດການຮຽນການສອນກົດໝາຍໄລຍະສັ້ນ 3 ເດືອນ ແລະ 45 ວັນ ໃຫ້ພະນັກງານຫຼັກແຫຼ່ງຂອງແຂວງ, ເມືອງ ແລະ ບ້ານໄດ້ 16 ຊຸດ. ໄດ້ຮັບຄຳຕັດສິນຂອງສານມາຈັດຕັ້ງປະຕິບັດທັງໝົດ 208 ເລື່ອງ, ສົ່ງໃຫ້ແຂວງອື່ນປະຕິບັດ 22 ເລື່ອງ ແລະ ຈັດຕັ້ງປະຕິບັດສຳເລັດ 63 ເລື່ອງ. ມາຮອດປັດຈຸບັນ, ການຄຸ້ມຄອງບໍລິຫານລັດໄດ້ເອົາໃຈໃສ່ຢ່າງຕັ້ງໜ້າໃນການປັບປຸງກົງຈັກການຈັດຕັ້ງ ແລະ ບຸກຄະລາກອນໃຫ້ກະທັດຮັດ, ສົມເຫດສົມຜົນ ແລະ ຫັນເຂົ້າສູ່ລະບົບການບໍລິຫານລັດດ້ວຍລະບຽບກົດໝາຍ, ເຮັດໃຫ້ກົງຈັກແຕ່ລະຂັ້ນ ແລະ ບຸກຄະລາກອນມີຄວາມເຂັ້ມແຂງ, ໜັກແໜ້ນ, ໂປ່ງໃສ, ເໝາະສົມ ແລະ ແທດເໝາະກັບສະພາບການຕົວຈິງຂອງແຂວງ. ພ້ອມນັ້ນ, ຂົງເຂດຖະແຫຼງຂ່າວວັດທະນະທຳ ແລະ ທ່ອງທ່ຽວ ກໍມີບາດກ້າວເຕີບໃຫຍ່ເຂັ້ມແຂງຢ່າງຕໍ່ເນື່ອງ, ໂດຍສະເພາະວຽກງານສື່ມວນຊົນກໍໄດ້ເຄື່ອນໄຫວຕາມພາລະບົດບາດຂອງຕົນຢ່າງຕັ້ງໜ້າ. ດ້ານເນື້ອໃນຂອງບົດ ແລະ ຂ່າວກໍໄດ້ຮັບການປັບປຸງດີຂຶ້ນເທື່ອລະກ້າວ, ທັງສາມາດຕອບສະໜອງໃຫ້ແກ່ການປະຕິບັດໜ້າທີ່ກະບອກສຽງຂອງພັກໄດ້ຢ່າງທັນການ, ຊັດເຈນ ແລະ ກວ້າງຂວາງ. ຄຽງຄູ່ກັນນັ້ນ, ກໍໄດ້ສຳເລັດການກໍ່ສ້າງສະຖານີວິທະຍຸຊຸມຊົນເມືອງຮົ່ມ ແລະ ເມືອງລ່ອງແຈ້ງ. ໃນນີ້, ວຽກງານວັດທະນະທຳກໍໄດ້ເປັນເຈົ້າການນຳພາຊຸກຍູ້ການປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳ ແລະ ຮີດຄອງປະເພນີອັນດີງາມຂອງແຕ່ລະເຜົ່າໄວ້ຢ່າງໝັ້ນຄົງ. ມາຮອດປັດຈຸບັນ, ມີບ້ານວັດທະນະທຳທັງໝົດ 59 ບ້ານ, ຄອບຄົວວັດທະນະທຳ 8700 ກວ່າຄອບຄົວ ແລະ ມີສອງກຸ່ມບ້ານວັດທະນະທຳ. ອີກຢ່າງແຂວງໄຊສົມບູນຍັງມີຄວາມສວຍງາມ ແລະ ອຸດົມຮັ່ງມີທາງດ້ານສິລະປະວັດທະນະທຳ, ຄວາມອຸດົມສົມບູນຂອງທຳມະຊາດ, ຂະໜົບທຳນຽມປະເພນີ ແລະ ສີສັນວິຖີຊີວິດຂອງປະຊາຊົນບັນດາເຜົ່າ ທີ່ເປັນຊັບພະຍາກອນການທ່ອງທ່ຽວອັນລ້ຳຄ່າ, ທັງເປັນແຮງດຶງດູດເອົານັກທ່ອງທ່ຽວໃຫ້ເຂົ້າມາທ່ຽວຊົມແຂວງໄຊສົມບູນ ນັບມື້ນັບເພີ່ມຂຶ້ນ. ປັດຈຸບັນໃນທົ່ວແຂວງໄຊສົມບູນມີແຫຼ່ງທ່ອງທ່ຽວທັງໝົດຈຳນວນ 73 ແຫ່ງ, ໃນນັ້ນແຫຼ່ງທ່ອງທ່ຽວທາງທຳມະຊາດ 57 ແຫ່ງ, ປະຫວັດສາດ 10 ແຫ່ງ ແລະ ວັດທະນະທຳຫົກແຫ່ງ, ໂດຍໄດ້ເຊັນບົດບັນທຶກຄວາມເຂົ້າໃຈ MOU ກັບສີ່ບໍລິສັດ ເພື່ອສຶກສາສຳຫຼວດຄວາມເປັນໄປໄດ້ໃນການພັດທະນາເປັນແຫຼ່ງທ່ອງທ່ຽວ, ຊຶ່ງປະກອບມີ ພູເບ້ຍ, ພູສັງກາດ, ພູຕະການ, ພູໝອກ ແລະ ຜາກະຕ່າຍ. ນອກນັ້ນຍັງມີແຫຼ່ງທ່ອງທ່ຽວທີ່ໜ້າສົນໃຈຫຼາຍແຫ່ງ ເປັນຕົ້ນ ນ້ຳຕົກຕາດນົກ, ຕາດຫ້ວຍປາຕີນ, ຕາດຜາແສບ, ຕາດປຸງ ແລະ ຕາດຍອງ, ຊຶ່ງເປັນແຫຼ່ງທ່ອງທ່ຽວທີ່ມີຄວາມສວຍງາມ ແລະ ໜ້າສົນໃຈ. ພ້ອມນັ້ນຍັງມີແຫຼ່ງທ່ອງທ່ຽວອ່າງນ້ຳງື່ມ 1, ນ້ຳງື່ມ 2, ນ້ຳງຽບ, ສັນພູໝອກ, ເຮືອນເກົ່າວ່າງປາວ, ເຮືອນພັກເຈົ້າຊີວິດ, ສິມລ່ອງແຈ້ງ, ຖ້ຳເຈົ້າອະນຸວົງ ແລະ ແຫຼ່ງທ່ອງທ່ຽວພູເບ້ຍ. ຊຶ່ງປັດຈຸບັນພູເບ້ຍພວມກະກຽມພັດທະນາໃຫ້ເປັນແຫຼ່ງທ່ອງທ່ຽວທາງທຳມະຊາດທີ່ເປັນເອກະລັກຂອງແຂວງໄຊສົມບູນໃນອະນາຄົດ. ພ້ອມນັ້ນແຂວງໄຊສົມບູນຍັງມີງານບຸນປະເພນີຕ່າງໆ ອັນເປັນເອກະລັກຂອງແຕ່ລະເຜົ່າທີ່ໜ້າທ່ຽວຊົມ ເປັນຕົ້ນ ງານບຸນກິນຈຽງຂອງເຜົ່າມົ້ງ, ງານບຸນເກີຂອງເຜົ່າກຶມຸ, ບຸນປີໃໝ່ລາວ, ບຸນບັ້ງໄຟ, ບຸນຊ່ວງເຮືອ ແລະ ງານປະກວດສິລະປະບັນດາເຜົ່າ ອັນໄດ້ເພີ່ມສີສັນໃນການທ່ອງທ່ຽວໃຫ້ມີຊີວິດຊີວາ ແລະ ໜ້າປະທັບໃຈ. ຄຽງຄູ່ກັນນັ້ນ, ອົງການຈັດຕັ້ງມະຫາຊົນ ແລະ ອົງການແນວລາວສ້າງຊາດ ຊຶ່ງເປັນອົງການຈັດຕັ້ງທີ່ໄດ້ເຄື່ອນໄຫວປຸກລະດົມ ແລະ ເຕົ້າໂຮມຄວາມສາມັກຄີເປັນປຶກແຜ່ນຂອງປະຊາຊົນບັນດາເຜົ່າ, ທັງເສີມຂະຫຍາຍມູນເຊື້ອອັນສະຫງ່າງາມຂອງແນວລາວສ້າງຊາດ, ເປັນຄັນທຸງເຕົ້າໂຮມຄວາມສາມັກຄີປອງດອງຂອງທົ່ວປວງຊົນ, ສາສະໜາ, ຊັ້ນຄົນ, ເພດໄວ ເຂົ້າຮ່ວມຂະບວນການປົກປັກຮັກສາ ແລະ ສ້າງສາພັດທະນາແຂວງໄຊສົມບູນຢ່າງກວ້າງຂວາງ. ໄດ້ເອົາໃຈໃສ່ເສີມຂະຫຍາຍສິດເປັນເຈົ້າໃນການປົກປັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມຂອງຊາດ, ຂອງເຜົ່າ, ໂດຍໃກ້ຊິດຕິດແທດກັບຮາກຖານ, ຟັງຄຳຄິດຄຳເຫັນ, ຄວາມມຸ່ງມາດປາດຖະໜາຂອງປະຊາຊົນບັນດາເຜົ່າ, ພ້ອມທັງຕິດຕາມກວດກາການເຄື່ອນໄຫວຂອງອົງການອຳນາດລັດຕາມບົດບາດຢ່າງເປັນປົກກະຕິ ແລະ ແຂງແຮງ. ພ້ອມນີ້ອົງການຈັດຕັ້ງຊາວໜຸ່ມຂອງແຂວງກໍໄດ້ເອົາໃຈໃສ່ສຶກສາອົບຮົມຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ, ມູນເຊື້ອອັນດີງາມຂອງພັກ, ຂອງຊາດ, ຂອງຊາວໜຸ່ມລາວ ໃຫ້ແກ່ຄົນຮຸ່ນໜຸ່ມໄດ້ຮັບຮູ້ ແລະ ເຂົ້າໃຈຢ່າງກວ້າງຂວາງ. ໄປພ້ອມກັບການປຸກລະດົມເຕົ້າໂຮມຄວາມສາມັກຄີຊາວໜຸ່ມລາວບັນດາເຜົ່າພາຍໃນແຂວງໄຊສົມບູນໃຫ້ເປັນປຶກແຜ່ນ, ເປັນເຈົ້າການໃນການປົກປ້ອງສິດຜົນປະໂຫຍດອັນຊອບທຳຂອງຊາວໜຸ່ມໄດ້ເປັນຢ່າງດີ. ປຸກລະດົມຊາວໜຸ່ມທຸກຂັ້ນປະຕິບັດຂໍ້ແຂ່ງຂັນຊາວໜຸ່ມສີ່ບຸກຢ່າງເປັນຂະບວນການຟົດຟື້ນ. ນອກຈາກນັ້ນຍັງໄດ້ປຸກລະດົມຊາວໜຸ່ມອອກແຮງງານ, ເພີ່ມພູນຜະລິດຜົນ, ສ້າງລາຍຮັບໃຫ້ແກ່ຄອບຄົວ ແລະ ຊຸກຍູ້ສົ່ງເສີມຊ່ວຍເຫຼືອຊາວໜຸ່ມບ້ານຜູ້ດ້ອຍໂອກາດ ໄດ້ຝຶກອົບຮົມຮ່ຳຮຽນວິຊາຊີບຕ່າງໆ ເພື່ອສ້າງໃຫ້ເຂົາເຈົ້າມີວຽກເຮັດງານທຳໄດ້ຈຳນວນຫຼາຍ. ຂະນະດຽວກັນຍັງໄດ້ຈັດຕັ້ງປະຕິບັດໂຄງການລ້ຽງງົວ, ລ້ຽງປາຢູ່ບ້ານຊຳທອງ, ເມືອງລ່ອງແຈ້ງ, ຊຶ່ງປັດຈຸບັນມີງົວຈຳນວນ 100 ກວ່າໂຕ, ໜອງປາ 10 ໜອງ, ມີປາປະມານ 47,000 ກວ່າໂຕ, ມີເງິນກອງທຶນພັດທະນາຊາວໜຸ່ມເຍົາວະຊົນຈຳນວນ 41 ລ້ານກວ່າກີບ, ຊຶ່ງເປັນບາດກ້າວທີ່ສຳຄັນໃນການພັດທະນາຊາວໜຸ່ມແຂວງໄຊສົມບູນຢ່າງບໍ່ຢຸດຢັ້ງ. ຄຽງຄູ່ກັນນີ້, ອົງການຈັດຕັ້ງສະຫະພັນແມ່ຍິງລາວ ກໍໄດ້ເອົາໃຈໃສ່ນຳພາປັບປຸງກົງຈັກການຈັດຕັ້ງຂອງອົງການສະຫະພັນແມ່ຍິງລາວແຕ່ລະຂັ້ນໃຫ້ໜັກແໜ້ນເຂັ້ມແຂງ, ໄປພ້ອມກັບການສຶກສາອົບຮົມການເມືອງແນວຄິດໃຫ້ແກ່ເອື້ອຍນ້ອງແມ່ຍິງບັນດາເຜົ່າໃນທົ່ວແຂວງຢ່າງກວ້າງຂວາງ. ພ ພ້ອມທັງເສີມຂະຫຍາຍສິດເປັນເຈົ້າຂອງແມ່ຍິງ ແລະ ຕັ້ງໜ້າຈັດຕັ້ງປະຕິບັດຂໍ້ແຂ່ງຂັນສາມດີ ຢ່າງເປັນຂະບວນການຟົດຟື້ນພໍສົມຄວນ. ນອກນັ້ນຍັງໄດ້ເອົາໃຈໃສ່ຂະຫຍາຍ ແລະ ປຸກລະດົມແມ່ຍິງບັນດາເຜົ່າເຂົ້າຮ່ວມໃນອົງການຈັດຕັ້ງສະຫະພັນແມ່ຍິງ ນັບມື້ນັບເພີ່ມຂຶ້ນ, ຊຶ່ງສາມາດຂະຫຍາຍສະມາຊິກແມ່ຍິງໄດ້ 10,000 ກວ່າຄົນ, ລວມທົ່ວແຂວງມີສະມາຊິກແມ່ຍິງທັງໝົດ 17,500 ກວ່າຄົນ, ກວມເອົາ 62 ສ່ວນຮ້ອຍຂອງແມ່ຍິງໃນເກນອາຍຸ. ມີໜ່ວຍສະຫະພັນແມ່ຍິງ 127 ໜ່ວຍ, ສະຫະພັນແມ່ຍິງບ້ານ 89 ບ້ານ, ໜ່ວຍສະຫະພັນແມ່ຍິງສາມດີ 73 ໜ່ວຍ, ບ້ານສະຫະພັນແມ່ຍິງສາມດີ 72 ບ້ານ, ເມືອງສະຫະພັນແມ່ຍິງສາມດີ ສອງເມືອງ, ມີສະມາຊິກກອງທຶນຊ່ວຍເຫຼືອຊຶ່ງກັນແລະກັນ 1,000 ກວ່າຄົນ ແລະ ມີເງິນກອງທຶນ 2.2 ຕື້ກີບ. ໄປພ້ອມກັນນັ້ນ, ສະຫະພັນກຳມະບານແຂວງໄຊສົມບູນ ກໍໄດ້ຕັ້ງໜ້າສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານ ໃຫ້ມີຄຸນທາດການເມືອງໜັກແໜ້ນ, ມີຫຼັກໝັ້ນ, ມິດສັດຕູຢ່າງຈະແຈ້ງ ແລະ ມີຄວາມສາມັກຄີແໜ້ນແຟ້ນຢູ່ໃນອ້ອມຂ້າງພັກ. ນອກນັ້ນຍັງໄດ້ເອົາໃຈໃສ່ເຄື່ອນໄຫວປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງສະມາຊິກກຳມະບານ, ກຳມະກອນ ແລະ ຊາວຜູ້ອອກແຮງງານໃນທົ່ວແຂວງຢ່າງຕັ້ງໜ້າ, ທັງເປັນເຈົ້າການປຸກລະດົມປະຕິບັດຂໍ້ແຂ່ງຂັນຫ້າເປັນເຈົ້າຂອງກຳມະບານ, ຕິດພັນກັບຂະບວນການແຂ່ງຂັນຮັກຊາດ ແລະ ພັດທະນາຢ່າງເປັນຂະບວນການຟົດຟື້ນໃນທົ່ວແຂວງ. ຄຽງຄູ່ກັນນັ້ນ, ສະຫະພັນນັກຮົບເກົ່າກໍໄດ້ເອົາໃຈໃສ່ເຄື່ອນໄຫວຢ່າງແຂງແຮງ ໃນການສຶກສາອົບຮົມການເມືອງແນວຄິດໃຫ້ແກ່ສະມາຊິກນັກຮົບເກົ່າ, ເຮັດໃຫ້ຖັນແຖວຂອງສະມາຊິກນັກຮົບເກົ່າໄດ້ເພີ່ມຄວາມເຊື່ອໝັ້ນຕໍ່ການນຳພາຂອງພັກສູງຂຶ້ນ, ທັງປະກອບສ່ວນປົກປັກຮັກສາ ແລະ ເສີມຂະຫຍາຍທາດແທ້ມູນເຊື້ອປະຕິວັດໄດ້ເປັນຢ່າງດີ. ໄປພ້ອມກັບການປັບປຸງກົງຈັກການຈັດຕັ້ງ, ປຸກລະດົມຂົນຂວາຍເຕົ້າໂຮມຖັນແຖວນັກຮົບເກົ່າເຂົ້າໃນການຈັດຕັ້ງ, ເພື່ອໃຫ້ພວກເພິ່ນເຫຼົ່ານັ້ນໄດ້ປະກອບສ່ວນຢ່າງຕັ້ງໜ້າເຂົ້າໃນການສຶກສາອົບຮົມລູກຫຼານຮຸ່ນໃໝ່ ໃຫ້ມີນ້ຳໃຈບໍລິສຸດຕໍ່ພັກ, ຕໍ່ຊາດ ແລະ ຮຽນເອົາແບບຢ່າງທີ່ດີຂອງບັນດານັກຮົບເກົ່າເຫຼົ່ານັ້ນ ເຂົ້າໃນການເຄື່ອນໄຫວວຽກງານຕົວຈິງຢູ່ກົມກອງຂອງຕົນ ໃຫ້ເກີດປະໂຫຍດສູງສຸດ ແລະ ມີປະສິດທິພາບ. ຄຽງຄູ່ກັນນີ້, ຄະນະບໍລິຫານງານພັກແຂວງໄຊສົມບູນ ກໍຄືຄະນະພັກ, ໜ່ວຍພັກແຕ່ລະຂັ້ນ ໄດ້ເອົາໃຈໃສ່ຊີ້ນຳນຳພາຢ່າງຕັ້ງໜ້າຕໍ່ວຽກງານກໍ່ສ້າງພັກພະນັກງານ ທາງດ້ານການເມືອງແນວຄິດ, ການຈັດຕັ້ງ ແລະ ແບບແຜນການນຳພາຢ່າງຕໍ່ເນື່ອງ, ຊຶ່ງໄດ້ເປີດຮຽນທິດສະດີການເມືອງການປົກຄອງໄລຍະສັ້ນ 45 ວັນ ໄດ້ທັງໝົດຫົກຊຸດ, ເປີດຮຽນທິດສະດີການເມືອງໄລຍະສັ້ນ 10 ວັນ ໄດ້ສາມຊຸດ, ພ້ອມທັງສົ່ງພະນັກງານໄປຝຶກອົບຮົມຍົກລະດັບວິຊາສະເພາະໄລຍະສັ້ນ, ໄລຍະຍາວ ທັງພາຍໃນ ແລະ ຕ່າງປະເທດ ໄດ້ທັງໝົດ 164 ສະຫາຍ, ສົ່ງສະມາຊິກພັກພະນັກງານຂັ້ນນຳພາຄຸ້ມຄອງໄປບຳລຸງທິດສະດີການເມືອງຢູ່ພາຍໃນ ແລະ ຕ່າງປະເທດອີກຈຳນວນໜຶ່ງ. ສຳລັບວຽກງານພາຍໃນ ກໍໄດ້ຮັບການຈັດຕັ້ງປະຕິບັດແນວທາງນະໂຍບາຍຂອງພັກ, ລັດຖະທຳມະນູນ, ກົດໝາຍ ແລະ ລະບຽບການກ່ຽວກັບວຽກງານຊົນເຜົ່າ, ສ້າງແຜນກຳນົດ, ບຳລຸງ ແລະ ຍົກລະດັບຄວາມຮູ້ຄວາມສາມາດໃຫ້ພະນັກງານລັດຖະກອນຊົນເຜົ່າ, ທັງເປັນເຈົ້າການປະສານສົມທົບກັບບັນດາພະແນກການ, ຂະແໜງການທີ່ກ່ຽວຂ້ອງພາຍໃນແຂວງ ໃນການຈັດຕັ້ງປະຕິບັດນະໂຍບາຍຊົນເຜົ່າ, ຄົ້ນຄວ້ານຳສະເໜີຂັ້ນເທິງ ແລະ ພາກສ່ວນທີ່ກ່ຽວຂ້ອງ ພິຈາລະນາແກ້ໄຂຂໍ້ຂັດແຍ່ງ ຫຼື ນຳສະເໜີບຸກຄົນ, ນິຕິບຸກຄົນ ທີ່ພົວພັນບັນດາຊົນເຜົ່າຕາມກົດໝາຍ ແລະ ລະບຽບການ. ໄປພ້ອມກັບການເກັບກຳສັງລວມສະຖິຕິວຽກງານຊົນເຜົ່າພາຍໃນແຂວງໃນແຕ່ລະໄລຍະ ເພື່ອລາຍງານໃຫ້ຂັ້ນເທິງ. ເວົ້າລວມແລ້ວ, ຕະຫຼອດໄລຍະຜ່ານມາ, ວຽກງານພາຍໃນກໍໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າ ແລະ ແຂງແຮງ. ຕໍ່ກັບວຽກງານພົວພັນຕ່າງປະເທດ, ອົງຄະນະພັກ, ອົງການປົກຄອງແຂວງໄຊສົມບູນ ໄດ້ເພີ່ມທະວີສາຍພົວພັນຮ່ວມມືກັບປະເທດເພື່ອນມິດຍຸດທະສາດ, ໂດຍສະເພາະແມ່ນ ສສ ຫວຽດນາມ ແລະ ສປ ຈີນ. ຊຶ່ງປັດຈຸບັນແຂວງໄຊສົມບູນໄດ້ແຮກສ່ຽວກັບແຂວງເຊີນລາ ເພື່ອຍາດແຍ່ງເອົາການຊ່ວຍເຫຼືອດ້ານຕ່າງໆ ແລະ ດຶງດູດການລົງທຶນເຂົ້າມາພັດທະນາແຂວງໄຊສົມບູນໃຫ້ນັບມື້ນັບຫຼາຍຂຶ້ນ. ເຖິງຢ່າງໃດກໍຕາມ, ແຂວງຂອງພວກເຮົາຍັງພົບກັບຄວາມຫຍຸ້ງຍາກທາງດ້ານ ການພັດທະນາ, ໂດຍສະເພາະແມ່ນດ້ານພື້ນຖານໂຄງລ່າງ, ບັນຫາທຶນຮອນ ແລະ ຂາດພະນັກງານສະເພາະດ້ານ. ເພື່ອເຮັດໃຫ້ແຂວງໄຊສົມບູນໄດ້ຮັບການພັດທະນາຢ່າງຕໍ່ເນື່ອງ, ຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ ໄປຕາມຄຳຂວັນທີ່ວ່າ ເພີ່ມທະວີຄວາມສາມັກຄີເປັນປຶກແຜ່ນທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນ, ສ້າງແຂວງໄຊສົມບູນໃຫ້ມີຄວາມສະຫງົບ, ມີຄວາມເປັນລະບຽບຮຽບຮ້ອຍຢ່າງໜັກແໜ້ນ, ໄດ້ຮັບການພັດທະນາຕາມທິດສີຂຽວ, ສະອາດ, ຍືນຍົງ, ເປັນໃຈກາງເຊື່ອມຈອດກັບຫຼາຍທິດ, ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ອັນນີ້ຄືຄຳຂວັນທີ່ຄະນະບໍລິຫານງານພັກແຂວງໄຊສົມບູນໄດ້ກຳນົດໄວ້ໃນ 5 ປີຕໍ່ໜ້າ, ຈະພະຍາຍາມສູ້ຊົນບຸກບືນເຮັດໃຫ້ໄດ້ຕາມຄຳຂວັນທີ່ວາງ. ອົງຄະນະພັກ, ອົງການປົກຄອງແຂວງຂອງພວກເຮົາ ໄດ້ກຳນົດວຽກງານຈຸດສຸມໃນ 5 ປີຕໍ່ໜ້າ ໄປຕາມແນວຄິດຍຸດທະສາດການພັດທະນາແຂວງໄຊສົມບູນ ໂດຍຖືເອົາການແກ້ໄຂສະພາບຄວາມບໍ່ສະຫງົບ ຕິດພັນກັບການພັດທະນາ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນ, ຮັບປະກັນໃຫ້ແຂວງມີຄວາມສະຫງົບຢ່າງໜັກແໜ້ນ, ຖືເອົາການພັດທະນາທາງດ້ານເສດຖະກິດເປັນໃຈກາງ, ເອົາການປົກປັກຮັກສາທຳມະຊາດ ສິ່ງແວດລ້ອມເປັນສຳຄັນ ແລະ ຖືເອົາການພັດທະນາຊັບພະຍາກອນມະນຸດເປັນບັນຫາຕັດສິນ, ໂດຍໄດ້ກຳນົດມີຫົກເປົ້າໝາຍ, ຫ້າແຜນສູ້ຊົນ ແລະ 20 ແຜນງານ ດັ່ງນີ້. ສຳລັບຫົກເປົ້າໝາຍມີຄື ໜຶ່ງ, ເປົ້າໝາຍທີໜຶ່ງແມ່ນເຮັດໃຫ້ເສດຖະກິດເຕີບໂຕຢ່າງຕໍ່ເນື່ອງ, ມີຄຸນນະພາບ ແລະ ໝັ້ນທ່ຽງ. ເປົ້າໝາຍທີສອງແມ່ນພັດທະນາຊັບພະຍາກອນມະນຸດໃຫ້ມີຄຸນນະພາບດີຂຶ້ນ, ມີຄວາມສາມາດນຳໃຊ້ວິທະຍາສາດເຕັກໂນໂລຊີ ເພື່ອຍົກສູງປະສິດທິພາບ ແລະ ສ້າງມູນຄ່າເພີ່ມການຜະລິດ ແລະ ການບໍລິການ. ເປົ້າໝາຍທີສາມແມ່ນປັບປຸງຊີວິດການເປັນຢູ່ທາງດ້ານວັດຖຸ ແລະ ຈິດໃຈຂອງປະຊາຊົນ ໃຫ້ໄດ້ຮັບການຍົກລະດັບໃຫ້ດີຂຶ້ນ. ເປົ້າໝາຍທີສີ່ແມ່ນປົກປັກຮັກສາສິ່ງແວດລ້ອມໃຫ້ມີຄວາມສົມດຸນ, ກຽມພ້ອມຮັບມື ແລະ ຕອບໂຕ້ຈາກການສ່ຽງໄພພິບັດທຳມະຊາດ. ເປົ້າໝາຍທີຫ້າ ສ້າງພື້ນຖານໂຄງລ່າງໃຫ້ມີຄວາມເຂັ້ມແຂງ, ສົ່ງເສີມ ແລະ ອຳນວຍຄວາມສະດວກໃນການຮ່ວມມື, ການເຊື່ອມໂຍງ ແລະ ການເຊື່ອມຈອດພາຍໃນແຂວງ, ພາຍໃນປະເທດ ແລະ ພາກພື້ນ. ເປົ້າໝາຍທີຫົກແມ່ນການຄຸ້ມຄອງບໍລິຫານລັດມີປະສິດທິພາບ ແລະ ສັງຄົມໄດ້ຮັບການປົກປ້ອງສິດຕາມທິດຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍ. ອັນນັ້ນແມ່ນຫົກເປົ້າໝາຍ. ສຳລັບຫ້າແຜນສູ້ຊົນ, ຄະນະບໍລິຫານງານພັກແຂວງໄດ້ວາງໄວ້ມີຫຍັງແດ່? ແຜນສູ້ຊົນທີໜຶ່ງ ກຳນົດຍຸດທະສາດການພັດທະນາຕາມຫ້າທ່າແຮງຂອງຂະແໜງການທີ່ເປັນໃຈກາງ, ຍືນຍົງຕາມທິດສີຂຽວ, ຮັກສາສິ່ງແວດລ້ອມເປັນສຳຄັນ ແລະ ຖືເອົາການພັດທະນາຊັບພະຍາກອນມະນຸດເປັນອັນຕັດສິນຕາມດຳລັດ 414 ຂອງລັດຖະບານ. ແຜນສູ້ຊົນທີສອງ ບັນຫາແກ້ໄຂຄວາມບໍ່ສະຫງົບຕ້ອງຕິດແໜ້ນກັບການພັດທະນາໃນຂົງເຂດທີ່ເປັນທ່າແຮງຂອງແຂວງ ຄືແຂວງໄຊສົມບູນນີ້ມີຫ້າທ່າແຮງ. ໜຶ່ງແມ່ນດ້ານກະສິກຳ, ສອງແມ່ນດ້ານການທ່ອງທ່ຽວ, ສາມແມ່ນດ້ານພະລັງງານນ້ຳ, ສີ່ແມ່ນດ້ານບໍ່ແຮ່ ຫຼືວ່າແຮ່ທາດ, ຫ້າແມ່ນດ້ານການເຊື່ອມຈອດເຊື່ອມໂຍງ. ໃນນີ້ຈະສຸມໃສ່ຍູ້ການພັດທະນາເພື່ອສ້າງເງື່ອນໄຂໃຫ້ແກ່ການແກ້ໄຂຄວາມບໍ່ສະຫງົບໃຫ້ສຳເລັດໄວຂຶ້ນ. ພ້ອມກັນນີ້ກໍສຸມໃສ່ແກ້ໄຂຄວາມບໍ່ສະຫງົບຢ່າງແຂງແຮງ ເພື່ອອຳນວຍຄວາມສະດວກໃຫ້ແກ່ການພັດທະນາ. ສຳຄັນແມ່ນສຸມໃສ່ເຮັດໃຫ້ວຽກງານແນວຄິດແກ້ໄຂຄວາມລະແວງສົງໄສລະຫວ່າງເຜົ່າ ແລະ ແນວຄິດຮີດເກົ່າຂອງເດີມນີ້ໃຫ້ຕົກ. ແຜນສູ້ຊົນທີສາມ ແມ່ນບັນຫາການສ້າງໂອກາດ ແລະ ກົນໄກການລົງທຶນ ໃຫ້ພາກເອກະຊົນທັງພາຍໃນ ແລະ ຕ່າງປະເທດ ໄດ້ເຂົ້າມາລົງທຶນໃຫ້ຫຼາຍຂຶ້ນ ເພື່ອແກ້ໄຂບັນຫາການຂາດທຶນຮອນໃນການພັດທະນາ, ໂດຍສະເພາະແມ່ນໂຄງລ່າງຂົງເຂດກະສິກຳ ແລະ ທ່ອງທ່ຽວ. ແຜນສູ້ຊົນທີສີ່ ແມ່ນສ້າງພື້ນຖານໂຄງລ່າງດ້ານກະສິກຳ ແລະ ການທ່ອງທ່ຽວ ເພື່ອສົ່ງເສີມການຜະລິດໃຫ້ແກ່ປະຊາຊົນ. ແຜນສູ້ຊົນທີຫ້າ ສ້າງພະນັກງານທາງດ້ານຄຸນທາດການເມືອງ, ຄຸນສົມບັດສິນທຳປະຕິວັດ ຕິດພັນກັບການສ້າງພະນັກງານສະເພາະດ້ານ, ໂດຍສະເພາະຂະແໜງກະສິກຳ, ຂະແໜງທ່ອງທ່ຽວ. ເພາະປັດຈຸບັນນີ້ພວກເຮົາຂາດພະນັກງານສະເພາະດ້ານນີ້ໃນຈຳນວນຫຼາຍພໍສົມຄວນ. ເພື່ອຍົກສູງຄຸນນະພາບ ຫຼືວ່າຍົກສູງຄວາມຮັບຜິດຊອບຕໍ່ໜ້າທີ່ການເມືອງ, ຮັບປະກັນຄວາມຮັກຊາດ, ຄວາມຊື່ສັດ, ໂປ່ງໃສ, ຮັບໃຊ້ປະຊາຊົນດ້ວຍຄວາມຈິງໃຈຢ່າງແທ້ຈິງ. ສັງລວມແລ້ວ, ທິດທາງວຽກງານຈຸດສຸມໃນ 5 ປີຕໍ່ໜ້າ, ຄະນະບໍລິຫານງານພັກແຂວງຈະສຸມໃສ່ຊີ້ນຳຍູ້ການພັດທະນາເສດຖະກິດສັງຄົມໃຫ້ມີການຂະຫຍາຍຕົວດີຂຶ້ນກວ່າເກົ່າ. ຄາດໝາຍສູ້ຊົນໃຫຍ່ແມ່ນໃຫ້ເສດຖະກິດຂະຫຍາຍຕົວຢ່າງຕໍ່ເນື່ອງ ສະເລ່ຍ 7% ຕໍ່ປີ, ບໍ່ໃຫ້ຫຼຸດ 7% ຫຼືວ່າໃຫ້ 7% ຂຶ້ນເມືອ. ການແກ້ໄຂຄວາມທຸກຍາກໃຫ້ໄດ້ 98 ກວ່າເປີເຊັນ, ຖືວ່າປັດຈຸບັນນີ້ແຂວງໄດ້ສູ້ຊົນແກ້ໄຂຄວາມທຸກຍາກໄດ້ເກືອບ 70%, ຍັງ 30 ກວ່າເປີເຊັນຄອບຄົວທີ່ມີຄອບຄົວທຸກຍາກຢູ່ປັດຈຸບັນ. ຈະສູ້ຊົນໃຫ້ໄດ້ 98 ກວ່າເປີເຊັນ ຫຼືວ່າໃຫ້ເຫຼືອພຽງ 1 ກວ່າເປີເຊັນ ຫຼືວ່າບໍ່ໃຫ້ສູງເກີນ 2% ຂອງຈຳນວນຄອບຄົວທັງໝົດທີ່ມີ. ໝາຍວ່າເປັນວຽກຈຸດສຸມຂອງແຂວງທີ່ໄດ້ວາງໄວ້ໃນ 5 ປີຕໍ່ໜ້າ. ນອກຈາກນັ້ນຈະສຸມໃສ່ສ້າງບ້ານພັດທະນາໃຫ້ໄດ້ 14 ບ້ານ ແລະກະສ້າງເມືອງໃຫ້ພົ້ນທຸກໃຫ້ໄດ້ໜຶ່ງເຖິງສອງເມືອງ. ນະໂອກາດນີ້ ຂ້າພະເຈົ້າຂໍຕາງໜ້າໃຫ້ຄະນະພັກ ອົງການປົກຄອງແຂວງ ຂໍຮຽກຮ້ອງມາຍັງສະມາຊິກພັກ, ພະນັກງານ, ລັດຖະກອນ, ທະຫານ, ຕຳຫຼວດ ຕະຫຼອດຮອດພໍ່ແມ່ປະຊາຊົນບັນດາເຜົ່າຊາວແຂວງໄຊສົມບູນ ຈົ່ງຮ່ວມແຮງຮ່ວມໃຈ ເປັນຈິດໜຶ່ງໃຈດຽວກັນ ພ້ອມກັນປະກອບສ່ວນເຂົ້າໃນການພັດທະນາແຂວງໄຊສົມບູນໃຫ້ໄປຕາມທິດ ແລະ ໄດ້ຮັບການພັດທະນາຢ່າງຕໍ່ເນື່ອງ ເພື່ອພ້ອມກັນນຳເອົາແຂວງໄຊສົມບູນຂອງພວກເຮົາໃຫ້ກ້າວຂຶ້ນ ແລະ ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ. ກໍຂໍຖືໂອກາດນີ້ເຊີນຊວນນັກລົງທຶນທັງພາຍໃນ ແລະ ຕ່າງປະເທດ ໄດ້ພິຈາລະນາຫັນມາລົງທຶນຢູ່ແຂວງໄຊສົມບູນໃຫ້ນັບມື້ນັບຫຼາຍຂຶ້ນ, ເພາະວ່າແຂວງໄຊສົມບູນນີ້ຖືເປັນແຂວງໜຶ່ງທີ່ມີຄວາມອຸດົມສົມບູນທາງດ້ານຊັບພະຍາກອນທຳມະຊາດ ແລະ ມີທ່າແຮງຫຼາຍດ້ານ ດັ່ງທີ່ຂ້າພະເຈົ້າໄດ້ສະເໜີໄປແລ້ວນັ້ນ, ຕາມດຳລັດ 414 ຂອງລັດຖະບານໄດ້ກຳນົດໄວ້ແລ້ວ. ແລະກໍສຳຄັນແມ່ນພວກເຮົາໄດ້ມີນະໂຍບາຍພິເສດຈາກພັກລັດຖະບານ, ໂດຍສະເພາະແມ່ນມະຕິ 055 ຂອງກົມການເມືອງສູນກາງພັກ ແລະກໍດຳລັດ 414 ຂອງລັດຖະບານ ທີ່ມີນະໂຍບາຍພິເສດວ່າດ້ວຍນະໂຍບາຍພັດທະນາເສດຖະກິດສັງຄົມຢູ່ແຂວງໄຊສົມບູນ ທີ່ເປັນນະໂຍບາຍສົ່ງເສີມການລົງທຶນ ແລະກະພວມລໍຖ້າບັນດາທ່ານມາມີສ່ວນຮ່ວມໃນການພັດທະນາ. ພວກເຮົາຊາວແຂວງໄຊສົມບູນຍິນດີຕ້ອນຮັບທຸກໆທ່ານ ຫຼືວ່າທຸກໆບໍລິສັດທີ່ມີເຈດຈຳນົງຈະມາປະກອບສ່ວນລົງທຶນພັດທະນາແຂວງໄຊສົມບູນຂອງພວກເຮົາ. ຕະຫຼອດໄລຍະ 5 ປີແຫ່ງການສ້າງສາພັດທະນາແຂວງໄຊສົມບູນຈົນເຖິງປັດຈຸບັນ, ເຮັດໃຫ້ເສດຖະກິດຂອງແຂວງໄດ້ເຕີບໃຫຍ່ຂະຫຍາຍຕົວຂຶ້ນຢ່າງບໍ່ຢຸດຢັ້ງ. ຈາກຜົນສຳເລັດອັນໃຫຍ່ຫຼວງທີ່ກ່າວມານັ້ນ ໄດ້ຢັ້ງຢືນໃຫ້ເຫັນເຖິງແນວທາງອັນຖືກຕ້ອງ ແລະ ສະຫຼາດສ່ອງໃສຂອງພັກໃນການນຳພາສ້າງສາພັດທະນາປະເທດຊາດ ກໍຄືແຂວງໄຊສົມບູນ. ຍາມໃດກໍຍຶດໝັ້ນໃນອຸດົມການຂອງຕົນຢ່າງໜັກແໜ້ນ ແລະ ສະເໝີຕົ້ນສະເໝີປາຍ, ເຮັດທຸກສິ່ງທຸກຢ່າງເພື່ອຜົນປະໂຫຍດລວມຂອງຊາດ, ຂອງປະຊາຊົນລາວບັນດາເຜົ່າຕະຫຼອດມາ, ຊຶ່ງພັກໄດ້ສຸມໃສ່ທຸກຄວາມສາມາດ, ເຫື່ອແຮງ ແລະ ສະຕິປັນຍາຂອງຕົນ ເຂົ້າໃນຄວາມຮັບຜິດຊອບຊີ້ນຳນຳພາພັດທະນາເສດຖະກິດສັງຄົມ ໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ກໍຄືແຂວງໄຊສົມບູນ ໃຫ້ຫຼຸດພົ້ນອອກຈາກຄວາມທຸກຍາກເທື່ອລະກ້າວ, ຮູ້ຖອດຖອນບົດຮຽນຈາກປະສົບການ ແລະ ພຶດຕິກຳຕົວຈິງໃນແຕ່ລະໄລຍະ, ແຕ່ລະຍຸກ, ແຕ່ລະສະໄໝ, ຊຶ່ງປະຊາຊົນລາວບັນດາເຜົ່າຊາວແຂວງໄຊສົມບູນ ໄດ້ເຊີດຊູນ້ຳໃຈຮັກເຊື້ອແພງຊາດ, ຮັກລະບອບໃໝ່, ມີຄວາມສາມັກຄີປອງດອງອັນເປັນປຶກແຜ່ນແໜ້ນໜາ, ບຸກບືນບາກບັ່ນທຳມາຫາກິນ, ສ້າງຄວາມຢູ່ດີກິນດີໃຫ້ແກ່ວົງຄະນະຍາດຂອງແຂວງໄຊສົມບູນຊົ່ວກາລະນານ.